ບົດສະຫຼຸບຫຍໍ້, ເອກະສານສະບັບນີ້ແມ່ນການລວບລວມພຸດທະພົດຈັນ, ຄຳສອນຂອງພະພຸດທະເຈົ້າທີ່ກ່ຽວຂ້ອງກັບການດຳລົງຊີວິດຂອງຄາລາວາດ ຜູ້ຄອງເຮືອນ. ເນື້ອໃນຫຼັກບໍ່ໄດ້ສອນໃຫ້ປະຕິເສດຄວາມຮັ່ງມີ, ແຕ່ສອນວິທີການຫາຊັບ, ການໃຊ້ຊັບ ແລະ ການດຳລົງຊີວິດໃຫ້ມີຄວາມສຸກທັງທາງໂລກ ແລະ ທາງທຳ. ຄາລາວາດຊັ້ນເລີດແມ່ນຜູ້ທີ່ສາມາດດຸ່ນດ່ຽງລະຫວ່າງການສະແຫວງຫາຄວາມສຸກທາງວັດຖຸ ແລະ ການຂັດເກົາຈິດໃຈໃຫ້ສະອາດບໍລິສຸດ. ສອງ ອະທິບາຍລາຍລະອຽດເນື້ອໃນ. ໜຶ່ງ ຄຸນສົມບັດຂອງຄາລາວາດຊັ້ນເລີດ. ຄາລາວາດຊັ້ນເລີດບໍ່ແມ່ນພຽງແຕ່ຜູ້ຮັ່ງມີ, ແຕ່ຕ້ອງປະກອບດ້ວຍສີ່ຢ່າງຄື ສະແຫວງຫາຊັບໂດຍທຳ, ຫາເງິນດ້ວຍຄວາມສຸດຈະລິດ, ບໍ່ບຽດບຽນຜູ້ອື່ນ ແລະ ບໍ່ເຄັ່ງຄຽດເກີນໄປ. ສອງ ຫຼັກທຳເພື່ອຄວາມສຸກໃນປັດຈຸບັນ ແລະ ອະນາຄົດ, ທິດຖະທຳມິກະທະປະໂຫຍດ, ປະໂຫຍດໃນປັດຈຸບັນ ປະກອບດ້ວຍສີ່ຢ່າງຄື ຄວາມຂະຫຍັນໝັ່ນພຽນ, ອຸດຖານະສຳປະທາ, ການຮັກສາຊັບ, ອາຣັກຂະສຳປະທາ, ການມີມິດສະຫາຍທີ່ດີ, ກັນຍານະມິດຕະຕາ ແລະ ການລ້ຽງຊີວິດໃຫ້ເໝາະສົມກັບຖານະ, ສະມະຊີວິຕາ. ສາມ ຄວາມສຳພັນໃນຄອບຄົວ ແລະ ສັງຄົມ, ທິດຫົກ. ພະພຸດທະເຈົ້າປຽບທຽບການພົວພັນກັບບຸກຄົນຕ່າງເໝືອນທິດທັງຫົກ ທີ່ຕ້ອງປິດກັ້ນໄພອັນຕະລາຍດ້ວຍການປະຕິບັດດີຕໍ່ກັນ. ພໍ່ແມ່, ທິດເບື້ອງໜ້າ, ລູກຕ້ອງລ້ຽງດູຕອບແທນ, ຊ່ວຍວຽກງານ, ດຳລົງວົງຕະກຸນ ແລະ ເຮັດບຸນອຸທິດໃຫ້. ການຕອບແທນສູງສຸດແມ່ນການຊັກຊວນພໍ່ແມ່ໃຫ້ມີສັດທາ, ສີລ, ຈາຄະ ແລະ ປັນຍາ. ເກລັດເພີ່ມເຕີມ, ມີການກ່າວເຖິງພັນລະຍາເຈັດປະເພດ, ເຊິ່ງປະເພດທີ່ດີຄວນເປັນຄື ແມ່, ເອື້ອຍນ້ອງ, ເພື່ອນ ຫຼື ທາສີ, ຜູ້ອ່ອນນ້ອມ. ຄູ່ຊີວິດທີ່ຈະພົບກັນທຸກຊາດຕ້ອງມີສັດທາ, ສີລ, ຈາຄະ ແລະ ປັນຍາສະເໝີກັນ. ສີ່ ເລື່ອງຂອງກຳ ແລະ ຄວາມທຸກໜີ້ສິນ. ການເປັນໜີ້ເປັນຄວາມທຸກໃນໂລກຂອງຜູ້ຄອງເຮືອນ. ມັນນຳໄປສູ່ການຖືກທວງຖາມ, ການຖືກຈັບກຸມ ແລະ ຄວາມເດືອດຮ້ອນໃຈ. ຫ້າ ວາຈາ ແລະ ການປະຕິບັດຕົນ. ວາຈາສຸພາສິດຕ້ອງເປັນຄຳຈິງ, ເວົ້າຖືກກາລະເທສະ, ອ່ອນຫວານ, ມີປະໂຫຍດ ແລະ ປະກອບດ້ວຍເມດຕາ. ສາມ ການຕີຄວາມໝາຍ, ເສັ້ນທາງສາຍກາງຂອງຄາລາວາດ. ເອກະສານນີ້ຊີ້ໃຫ້ເຫັນວ່າ ພຸດທະສາສະໜາບໍ່ໄດ້ບັງຄັບໃຫ້ທຸກຄົນຕ້ອງບວດ. ຄາລາວາດສາມາດບັນລຸທຳ ແລະ ມີຊີວິດທີ່ປະເສີດໄດ້ ຖ້າຮູ້ຈັກຫາ, ໃຊ້ ແລະ ວາງຊັບສົມບັດຢ່າງຖືກຕ້ອງ. ຄວາມຮັ່ງມີບໍ່ແມ່ນບາບ, ແຕ່ຄວາມຕິດຍຶດໃນຄວາມຮັ່ງມີຄືບັນຫາ. ຄວາມສຸກທີ່ແທ້ຈິງ, ຄວາມສຸກຂອງຄາລາວາດບໍ່ໄດ້ມາຈາກການມີເງິນພຽງຢ່າງດຽວ, ແຕ່ມາຈາກຄວາມສຸກທີ່ບໍ່ມີໜີ້, ອະນະສຸກ, ແລະ ຄວາມສຸກທີ່ເກີດຈາກການປະພຶດບໍ່ມີໂທດ, ອະນະວັດສະສຸກ. ສະຫຼຸບແລ້ວ, ເອກະສານນີ້ແມ່ນຄູ່ມືການໃຊ້ຊີວິດສຳລັບຊາວພຸດທີ່ຕ້ອງການປະສົບຄວາມສຳເລັດທັງທາງໂລກ, ມີຊັບ, ມີຍົດ, ມີຄອບຄົວອົບອຸ່ນ ແລະ ທາງທຳ, ມີຈິດໃຈສະຫງົບ, ມີປັນຍາ ແລະ ບໍ່ມີເວລະໄພ. ເນື່ອງຈາກເອກະສານຄາລາວາດຊັ້ນເລີດມີເນື້ອຫາທີ່ເລິກເຊິ່ງ ແລະ ກວມເອົາຫຼາຍແງ່ມຸມຂອງການໃຊ້ຊີວິດ, ເພື່ອໃຫ້ທ່ານເຂົ້າໃຈແຈ້ງຕື່ມ, ຂ້າພະເຈົ້າຂໍລົງລາຍລະອຽດເຈາະຈົງໃສ່ຫົກຫົວຂໍ້ຫຼັກທີ່ສຳຄັນທີ່ສຸດສຳລັບຜູ້ຄອງເຮືອນດັ່ງນີ້. ໜຶ່ງ ນິຍາມຂອງຄາລາວາດຊັ້ນເລີດແບບລະອຽດ. ໃນສາຍຕາຂອງທາງໂລກ, ຄົນເກັ່ງຄືຄົນຮັ່ງມີ, ແຕ່ໃນທາງທຳ, ຄາລາວາດຊັ້ນເລີດຕ້ອງມີຄຸນສົມບັດຄົບສີ່ຢ່າງຄື ການຫາຊັບຕ້ອງຫາໂດຍຊອບທຳ, ສຸດຈະລິດ ແລະ ທີ່ສຳຄັນຄື ຫາໂດຍບໍ່ເຄັ່ງຄຽດ. ໝາຍຄວາມວ່າບໍ່ບຽດບຽນຕົນເອງຈົນເປັນທຸກ ຫຼື ບຽດບຽນຜູ້ອື່ນ. ຄຳປຽບທຽບ, ພະພຸດທະອົງປຽບທຽບຄາລາວາດປະເພດນີ້ວ່າເໝືອນກັບຫົວເນີຍໃສ, ສິ່ງທີ່ດີທີ່ສຸດທີ່ສະກັດຈາກນົມງົວ, ເຊິ່ງປະເສີດກວ່ານົມສົດ ຫຼື ນົມສົ້ມທົ່ວໄປ. ສອງ ຄາຖາເສດຖີ, ຫົວໃຈຂອງການຕັ້ງໂຕ, ທິດຖະທຳມິກະທະປະໂຫຍດ. ຫາກທ່ານຢາກຈະເລີນຮຸ່ງເຮືອງໃນຊາດນີ້, ເອກະສານໄດ້ລະບຸຫຼັກທຳສີ່ຢ່າງ, ອຸອາກາສະ, ໄວ້ຢ່າງລະອຽດຄື ອຸດຖານະສຳປະທາ, ຂະຫຍັນຫາ, ບໍ່ວ່າຈະເຮັດອາຊີບກະສິກຳ, ຄ້າຂາຍ ຫຼື ຮັບລາຊະການ, ຕ້ອງມີຄວາມຊ່ຽວຊານ, ບໍ່ຂີ້ຄ້ານ ແລະ ຮູ້ຈັກໃຊ້ປັນຍາໃນການເຮັດວຽກ. ຂໍ້ຄວນລະວັງ, ຄວາມເສື່ອມແຫ່ງຊັບເກີດຈາກການຄົບຄົນຊົ່ວ, ຫຼິ້ນການພະນັນ, ດື່ມສຸລາ ແລະ ທ່ຽວກາງຄືນ. ສາມ ຄວາມສຳພັນທີ່ຍືນຍົງ, ທິດຫົກ ແລະ ຄູ່ຊີວິດ. ເອກະສານໄດ້ລົງລາຍລະອຽດກ່ຽວກັບການປະຕິບັດຕໍ່ຄົນອ້ອມຂ້າງ ໂດຍເນັ້ນຫຼັກຕອບແທນຊຶ່ງກັນແລະກັນ, ສາມີພັນລະຍາ, ສາມີຕ້ອງໃຫ້ກຽດ, ບໍ່ດູໝິ່ນ, ບໍ່ນອກໃຈ, ມອບຄວາມເປັນໃຫຍ່ໃນເຮືອນໃຫ້ ແລະ ໃຫ້ເຄື່ອງປະດັບ. ສີ່ ການຕອບແທນບຸນຄຸນພໍ່ແມ່ຂັ້ນສູງສຸດ. ຫຼາຍຄົນເຂົ້າໃຈວ່າການລ້ຽງດູພໍ່ແມ່ດ້ວຍເງິນຄຳກໍພຽງພໍແລ້ວ, ແຕ່ໃນເອກະສານລະບຸວ່າ ຍັງບໍ່ຊື່ວ່າໄດ້ຕອບແທນຢ່າງຄົບຖ້ວນ, ຕໍ່ໃຫ້ແບກພໍ່ແມ່ໄວ້ບ່າທັງສອງຂ້າງຕະຫຼອດ 100 ປີ ຫຼື ຍົກຊັບສົມບັດໃຫ້ຄອງແຜ່ນດິນກໍຕາມ. ວິທີຕອບແທນທີ່ແທ້ຈິງ ແລະ ສູງສຸດແມ່ນການຍົກລະດັບຈິດໃຈຂອງພໍ່ແມ່, ຖ້າເພິ່ນບໍ່ມີສັດທາ ໃຫ້ຊັກຊວນເພິ່ນໃຫ້ມີສັດທາ. ຖ້າເພິ່ນທຸສີລ ບໍ່ມີສີລ ໃຫ້ຊັກຊວນເພິ່ນຮັກສາສີລ. ຖ້າເພິ່ນຂີ້ຖີ່ ໃຫ້ຊັກຊວນເພິ່ນບໍລິຈາກທານ ຈາຄະ. ຖ້າເພິ່ນບໍ່ມີປັນຍາ ໃຫ້ຊັກຊວນເພິ່ນໃຊ້ປັນຍາ. ຫ້າ ກົດແຫ່ງກຳ ປຽບທຽບກ້ອນເກືອ. ນີ້ແມ່ນຈຸດທີ່ໜ້າສົນໃຈຫຼາຍກ່ຽວກັບຜົນຂອງບາບກຳ. ພະພຸດທະອົງປຽບທຽບວ່າ ຄົນທີ່ບໍ່ໄດ້ຝຶກຝົນຕົນເອງ, ໃຈແຄບ, ເຮັດບາບພຽງເລັກນ້ອຍ ກໍອາດຕົກນະລົກໄດ້, ປຽບເໝືອນກ້ອນເກືອໃສ່ໃນຈອກນ້ຳນ້ອຍ, ຂີ້ນ້ຳກໍເຄັມຈົນກິນບໍ່ໄດ້. ບົດຮຽນ: ຈົ່ງໝັ່ນສ້າງຄວາມດີໃຫ້ຫຼາຍ ເພື່ອເຈືອຈາງຜົນຂອງກຳຊົ່ວ. ຫົກ ວາຈາທີ່ດີ ແລະ ວິທີລະງັບຄວາມຄຽດ. ຜູ້ຈະເປັນຄາລາວາດຊັ້ນເລີດ ຕ້ອງລະວັງຄຳເວົ້າ, ວາຈາທີ່ດີ. ສຸພາສິດຕ້ອງປະກອບດ້ວຍຫ້າຢ່າງ: ເວົ້າຖືກກາລະເທສະ, ເວົ້າຄຳຈິງ, ເວົ້າໄພເຣາະອ່ອນຫວານ, ເວົ້າສິ່ງທີ່ມີປະໂຫຍດ, ເວົ້າດ້ວຍຈິດເມດຕາ. ເມື່ອຖືກໃຜຮ້າຍ ຫຼື ທຳຮ້າຍ, ໃຫ້ຕັ້ງສະຕິວ່າ ຈິດຂອງເຮົາຈະບໍ່ປັ່ນປ່ວນ, ຈະບໍ່ເວົ້າຄຳຫຍາບ, ແຕ່ຈະມີຈິດເມດຕາ. ໃຫ້ຄິດປຽບທຽບເໝືອນກີເລື່ອຍ, ຄືຕໍ່ໃຫ້ຖືກເລື່ອຍຮ່າງກາຍ ກໍຢ່າໃຫ້ມີຈິດຄຽດແຄ້ນ, ຖ້າຄຽດແຄ້ນຖືວ່າບໍ່ເຮັດຕາມຄຳສອນ. ຫວັງວ່າການອະທິບາຍລະອຽດນີ້ຈະເປັນປະໂຫຍດຕໍ່ທ່ານໃນການນຳໄປປະຕິບັດ. ຫາກມີຈຸດໃດສົງໄສເພີ່ມເຕີມ ສາມາດຖາມໄດ້ສະເໝີ. ຖ້າຫາກທ່ານສາມາດໃຫ້ລາຍລະອຽດເພີ່ມເຕີມ ກໍຈະເປັນການດີຫຼາຍ, ຍິນດີທີ່ສຸດ. ເອກະສານຄືຄາລາວາດຊັ້ນເລີດ ຍັງມີເນື້ອໃນທີ່ໜ້າສົນໃຈອີກຫຼາຍຢ່າງທີ່ເປັນປະໂຫຍດຕໍ່ການດຳລົງຊີວິດ, ການບໍລິຫານຄົນ ແລະ ການພັດທະນາຈິດໃຈ. ຂ້າພະເຈົ້າຂໍຄັດຈອນເອົາຫົກປະເດັນສຳຄັນເພີ່ມເຕີມທີ່ຍັງບໍ່ທັນໄດ້ລົງລາຍລະອຽດໃນຄັ້ງກ່ອນມາສະເໜີທ່ານດັ່ງນີ້. ໜຶ່ງ ວິທີບໍລິຫານລູກນ້ອງ ແລະ ການວາງໂຕກັບເຈົ້ານາຍທີ່ເບື້ອງຕ່ຳ. ໃນຫົວຂໍ້ທີ 6 ນອກຈາກພໍ່ແມ່ ແລະ ຄູ່ຄອງແລ້ວ, ພະພຸດທະເຈົ້າຍັງສອນຫຼັກການບໍລິຫານຊັບພະຍາກອນມະນຸດໄວ້ຢ່າງທັນສະໄໝລະຫວ່າງນາຍຈ້າງ ແລະ ລູກຈ້າງ. ໜ້າທີ່ຂອງນາຍຈ້າງຕໍ່ລູກນ້ອງ ໃຫ້ເຮັດວຽກຕາມກຳລັງ, ຢ່າໃຊ້ວຽກເກີນແຮງ. ໃຫ້ອາຫານ ແລະ ລາງວັນ, ເງິນເດືອນທີ່ເໝາະສົມ. ຮັກສາພະຍາບານໃນຍາມເຈັບໄຂ້, ສະຫວັດດີການ. ແບ່ງປັນຂອງກິນທີ່ແຊບ ຫຼື ຂອງພິເສດໃຫ້ກິນນຳ. ປ່ອຍໃຫ້ພັກຜ່ອນຕາມເວລາ, ວັນພັກພັກຮ້ອນ. ສອງ ວິທີເບິ່ງຄົນ ໃຫ້ຄື ສັດຕະບຸລຸດ ຄົນດີ ອະສັດຕະບຸລຸດ ຄົນຊົ່ວ. ເອກະສານໄດ້ບອກວິທີສັງເກດຄົນຜ່ານວາຈາ, ການເວົ້າຂອງເຂົາເຈົ້າ. ຄົນບໍ່ດີ, ອະສັດຕະບຸລຸດ, ເລື່ອງຄົນອື່ນ, ບໍ່ມີໃຜຖາມກໍມັກເວົ້າພື້ນ, ນິນທາຄວາມບໍ່ດີຂອງຄົນອື່ນ, ຖ້າມີຄົນຖາມກໍຈະເວົ້າຂະຫຍາຍຄວາມຊົ່ວຂອງຄົນອື່ນໃຫ້ໃຫຍ່ໂຕໂດຍບໍ່ມີການປິດບັງ. ສ່ວນຄວາມດີຂອງຄົນອື່ນມັກຈະບໍ່ເວົ້າເຖິງ ຫຼື ເວົ້າກໍເວົ້າໜ້ອຍດຽວ. ສາມ ເຫດຜົນທີ່ສັງຄົມວຸ່ນວາຍ ຕ່ອງໂສ້ແຫ່ງຕັນຫາ. ພະພຸດທະອົງຊົງອະທິບາຍຂັ້ນຕອນການເກີດຄວາມຂັດແຍ່ງໃນສັງຄົມ, ເລີ່ມຈາກຈຸດນ້ອຍໃນໃຈຈົນກາຍເປັນສົງຄາມ, ຕັນຫາ, ຄວາມຢາກໄດ້. ສະແຫວງຫາ, ເມື່ອຢາກໄດ້ກໍຕ້ອງດີ້ນຮົນຫາ. ການໄດ້ມາ, ເມື່ອຫາກໍໄດ້ວັດຖຸມາ. ຄວາມຫຼົງໄຫຼຫວງແຫນ, ເກີດຄວາມຮັກ ແລະ ຍຶດຕິດໃນສິ່ງຂອງ. ຄວາມຂີ້ຖີ່, ບໍ່ຢາກແບ່ງປັນ. ການປ້ອງກັນ, ຕ້ອງສ້າງຮົ້ວ, ສ້າງລະບົບປ້ອງກັນ. ການໃຊ້ອາວຸດ, ເມື່ອມີການປ້ອງກັນຍາດແຍ່ງ ຈຶ່ງເກີດການຈັບມີດ, ຈັບໄມ້, ການຜິດຖຽງກັນ, ການຕົວະ ແລະ ສົງຄາມ. ສີ່ ສູດບໍລິຫານການເງິນ, ທາງນ້ຳເຂົ້າ, ທາງນ້ຳອອກ, ເພື່ອປ້ອງກັນຄວາມເສື່ອມຂອງຊັບສິນ. ທ່ານປຽບທຽບເງິນຄືກັບອີນ້ຳໃນບຶງໃຫຍ່, ຖ້າທ່ານປິດທາງນ້ຳເຂົ້າ, ບໍ່ຫາເງິນ, ແຕ່ເປີດທາງນ້ຳອອກ, ໃຊ້ເງິນ, ບຶງກໍແຫ້ງ. ສີ່ ທາງນ້ຳອອກ, ທາງເສື່ອມທີ່ຕ້ອງປິດ. ເປັນນັກເລງຍິງ, ເຈົ້າຊູ້. ເປັນນັກເລງສຸລາ, ຂີ້ເຫຼົ້າ. ເປັນນັກເລງການພະນັນ, ຄົບເພື່ອນຊົ່ວ. ຫາກໃຜເຮັດສີ່ຢ່າງນີ້, ຕໍ່ໃຫ້ຫາເງິນເກັ່ງປານໃດ, ຊັບກໍຈະຈິບຫາຍໝົດ. ຫ້າ ຊີວິດຄູ່ສີ່ປະເພດ, ມະນຸດຜີ ມະນຸດເທວະດາ. ເອກະສານໄດ້ປຽບທຽບຄູ່ຜົວເມຍໂດຍໃຊ້ຄຳວ່າ ຜີ ຄືຄົນທຸສີລໃຈຮ້າຍຂີ້ຖີ່ ແລະ ເທວະດາ ຄົນມີສີລໃຈດີ. ແບ່ງເປັນສີ່ຄູ່, ຜີຢູ່ຮ່ວມກັບຜີ, ຜົວຊົ່ວເມຍຊົ່ວ, ພາກັນຈິບຫາຍ. ຜີຢູ່ຮ່ວມກັບເທວະດາ, ຜົວຊົ່ວເມຍດີ. ເທວະດາຢູ່ຮ່ວມກັບຜີ, ຜົວດີເມຍຊົ່ວ. ເທວະດາຢູ່ຮ່ວມກັບເທວະດາ, ຜົວດີເມຍດີ. ຄູ່ນີ້ຈະມີຄວາມຈະເລີນຮຸ່ງເຮືອງ, ມີສີລສະເໝີກັນ ແລະ ມີຄວາມສຸກ. ຫົກ ອານິສົງຂອງການໃຫ້ທານ, ແບບໃດໄດ້ບຸນຫຼາຍທີ່ສຸດ. ເອກະສານໄດ້ຈັດລຳດັບເນື້ອນາບຸນ ຫຼື ຜູ້ຮັບທານທີ່ຈະໃຫ້ຜົນບຸນຕ່າງກັນ, ໃຫ້ທານແກ່ສັດເດຍລັດສານ, ຄົນທຸສີລ, ຄົນມີສີລ. ໃຫ້ທານແກ່ຄົນມີສີລຫຼາຍຄົນ ກໍຍັງບໍ່ສູ້ໃຫ້ແກ່ພະໂສດາບັນໜຶ່ງອົງ. ໃຫ້ທານແກ່ພະອະລະຫັນໂຕກໍຍັງບໍ່ສູ້ຖວາຍແດ່ພະພຸດທະເຈົ້າສູງສຸດ. ການຖວາຍສັງຄະທານ ຄືຖວາຍແກ່ສົງສ່ວນລວມ ບໍ່ເຈາະຈົງພິກຂຸຮູບໃດຮູບໜຶ່ງ ມີຜົນຫຼາຍກວ່າຖວາຍແດ່ພະພຸດທະເຈົ້າພຽງພະອົງດຽວ. ລາຍລະອຽດເຫຼົ່ານີ້ຈະຊ່ວຍໃຫ້ທ່ານເຫັນພາບລວມຂອງຄາລາວາດຊັ້ນເລີດໄດ້ຊັດເຈນຂຶ້ນວ່າຕ້ອງປະກອບດ້ວຍການບໍລິຫານຄົນ, ການບໍລິຫານຊັບ, ການຄອງເຮືອນ ແລະ ການພັດທະນາຈິດໃຈໄປພ້ອມກັນ. ມີຈຸດໃດແດ່ທີ່ທ່ານສາມາດໃຫ້ລາຍລະອຽດເພີ່ມເຕີມໄດ້ບໍ່ແນ່ນອນ? ນອກຈາກເລື່ອງການຄອງເຮືອນ ແລະ ການບໍລິຫານຊັບແລ້ວ, ເອກະສານຄາລາວາດຊັ້ນເລີດຍັງມີເນື້ອໃນສຳຄັນທີ່ລົງເລິກເຖິງວິທີຄິດ, ການກວດສອບຄວາມຈິງ ແລະ ການປະຕິບັດຕົນໃນລະດັບຈິດວິນຍານທີ່ໜ້າສົນໃຈຫຼາຍ. ຂ້າພະເຈົ້າຂໍຄັດຈ້ອນຫົກປະເດັນເລິກເຊິ່ງເພີ່ມເຕີມທີ່ຍັງບໍ່ທັນໄດ້ກ່າວເຖິງໃນຄຳຕອບກ່ອນໜ້ານີ້. ໜຶ່ງ, ຫຼັກການກວດສອບຄຳສອນ ມະຫາປະເທດສີ່. ທ່ານຈະຮູ້ໄດ້ແນວໃດວ່າສິ່ງທີ່ທ່ານໄດ້ຍິນມາແມ່ນຄຳສອນທີ່ຖືກຕ້ອງຂອງພະພຸດທະເຈົ້າ? ເອກະສານໄດ້ບອກວິທີກວດສອບທີ່ເປັນວິທະຍາສາດຫຼາຍ, ຢ່າຟ້າວເຊື່ອ ແລະ ຢ່າຟ້າວປະຕິເສດທັນທີ, ເຖິງແມ່ນວ່າຜູ້ເວົ້າຈະອ້າງວ່າໄດ້ຍິນມາຈາກພະພຸດທະເຈົ້າ, ຈາກຄູບາອາຈານ ຫຼື ຈາກສົງຄະໝູ່ໃຫຍ່ກໍຕາມ. ວິທີກວດສອບ ໃຫ້ນຳເອົາຄຳເວົ້ານັ້ນໄປທຽບຄຽງໃນພະສູດ ແລະ ສອບສວນໃນພະວິໄນ. ຖ້າເຂົ້າກັນບໍ່ໄດ້ໃຫ້ປະຖິ້ມ ຈື່ມາຜິດ. ຖ້າເຂົ້າກັນໄດ້ໃຫ້ຮັບຮອງເປັນຄຳຈິງ. ສອງ, ໄພສາມຢ່າງທີ່ແມ່ລູກກໍຊ່ວຍກັນບໍ່ໄດ້. ປົກກະຕິແລ້ວ ພໍ່ແມ່ລູກຈະຊ່ວຍກັນໄດ້ໃນຍາມໄຟໄໝ້, ນ້ຳຖ້ວມ ຫຼື ໄພສົງຄາມ. ແຕ່ມີຄືໄພສາມຢ່າງຄືທີ່ຕໍ່ໃຫ້ຮັກກັນປານໃດກໍຊ່ວຍກັນບໍ່ໄດ້, ຄວາມແກ່ຊະລາ, ແມ່ຈະຂໍແກ່ແທນລູກກໍບໍ່ໄດ້. ຄວາມເຈັບໄຂ້ພະຍາທິ, ລູກຈະຂໍເຈັບແທນແມ່ກໍບໍ່ໄດ້. ຄວາມຕາຍ ມະລະນະ, ບໍ່ມີໃຜຕາຍແທນກັນໄດ້. ທາງອອກມີພຽງທາງດຽວທີ່ຈະຊ່ວຍໃຫ້ພົ້ນຈາກໄພເຫຼົ່ານີ້ ຄືການປະຕິບັດຕາມອະລິຍະມັກມີອົງແປດທາງສາຍກາງ. ສາມ, ວິທີກວດສອບການກະທຳຂອງຕົນເອງ, ອຸປະມາກະຈົກເງົາ. ພະພຸດທະອົງສອນພະລາຮຸນ ລູກຊາຍ ໃຫ້ພິຈາລະນາການກະທຳຂອງຕົນເອງຢ່າງຖີ່ຖ້ວນ ປຽບເໝືອນການສ່ອງແວ່ນ, ກ່ອນເຮັດ ໃຫ້ຄິດວ່າສິ່ງທີ່ຈະເຮັດນີ້ບຽດບຽນຕົນເອງ ຫຼື ຜູ້ອື່ນບໍ່? ຖ້າບຽດບຽນ ຢ່າເຮັດ. ຂະນະເຮັດ ໃຫ້ກວດສອບວ່າສິ່ງທີ່ພວມເຮັດຢູ່ນີ້ກໍ່ໃຫ້ເກີດທຸກ ຫຼື ບຽດບຽນໃຜບໍ່? ຖ້າແມ່ນກໍໃຫ້ຢຸດ. ຫຼັງເຮັດແລ້ວ ໃຫ້ພິຈາລະນາຄືນ. ຖ້າພາດເຮັດຜິດ ໃຫ້ເປີດເຜີຍ, ຍອມຮັບ ແລະ ສັງລວມລະວັງຕໍ່ໄປ, ຢ່າເຮັດອີກ. ຖ້າເຮັດຖືກແລ້ວ ໃຫ້ມີຄວາມປີຕິຍິນດີ ແລະ ໝັ່ນຝຶກຝົນຕໍ່ໄປ. ສີ່, ມະຫາທານທີ່ບໍ່ຕ້ອງໃຊ້ເງິນ, ສີລຫ້າ. ຫຼາຍຄົນຄິດວ່າມະຫາທານຄືທານທີ່ຍິ່ງໃຫຍ່, ຕ້ອງໃຊ້ເງິນຫຼາຍ, ແຕ່ເອກະສານລະບຸວ່າ ການຮັກສາສີລຫ້າຄືມະຫາທານທີ່ແທ້ຈິງ, ການບໍ່ຂ້າສັດ, ການໃຫ້ຊີວິດຄວາມປອດໄພແກ່ສັດທັງຫຼາຍ, ການບໍ່ລັກຊັບ, ການໃຫ້ຄວາມປອດໄພໃນຊັບສິນແກ່ຜູ້ອື່ນ, ການບໍ່ຜິດລູກເມຍເຂົາ, ການໃຫ້ຄວາມອົບອຸ່ນໃຈແກ່ຄອບຄົວຜູ້ອື່ນ. ຜູ້ຮັກສາສີລຈຶ່ງຊື່ວ່າເປັນຜູ້ໃຫ້ຄວາມບໍ່ມີໄພ, ຄວາມບໍ່ມີເວນ ແລະ ຄວາມບໍ່ບຽດບຽນແກ່ສັດທັງຫຼາຍຢ່າງບໍ່ມີປະມານ. ຫ້າ, ຄົນເຮົາວັດແທກກັນທີ່ກຳຄືການກະທຳ, ບໍ່ແມ່ນຄືຊາດກຳເນີດ. ໃນສະໄໝນັ້ນມີການແບ່ງຊັ້ນວັນນະ, ແຕ່ພະພຸດທະເຈົ້າສອນວ່າຄົນເຮົາຈະເປັນຊາວນາ, ສິລະປິນ, ພໍ່ຄ້າ, ໂຈນ, ທະຫານ, ພະລາຊາ ຫຼື ພຣາມ ລ້ວນແຕ່ເປັນຍ້ອນຄືການກະທຳກຳຂອງຜູ້ນັ້ນເອງ, ບໍ່ແມ່ນຍ້ອນຊາດກຳເນີດ. ໃຜກໍຕາມທີ່ຕັດກິເລດໄດ້ ຄົນນັ້ນຄືຜູ້ປະເສີດ, ພຣາມ, ໂດຍບໍ່ກ່ຽວວ່າເກີດໃນຕະກຸນໃດ. ຫົກ, ຄວາມເສື່ອມຂອງຄຳສອນໃນອະນາຄົດ. ເອກະສານໄດ້ເຕືອນໄພລ່ວງໜ້າກ່ຽວກັບອະນາຄົດຂອງຊາວພຸດ, ປຽບທຽບກັບກອງເສິກທີ່ຖືກຕອກລິ້ມໄມ້ໃໝ່ເຂົ້າໄປແທນໄມ້ເກົ່າຈົນໝົດ. ຄວາມເສື່ອມໃນອະນາຄົດ, ຜູ້ຄົນຈະບໍ່ສົນໃຈຟັງຄຳສອນແທ້ທີ່ເລິກເຊິ່ງ, ສຸນຍະຕາ ຂອງພະພຸດທະເຈົ້າ. ສິ່ງທີ່ຈະມາແທນ, ຜູ້ຄົນຈະຫັນໄປນິຍົມຟັງອີກຄຳແຕ່ງໃໝ່ທີ່ເປັນກາບກອນມ່ວນຫູ, ມີອັກສອນວິຈິດ ແລະ ເປັນຄຳເວົ້າຂອງນັກປາດສາວົກແທນ. ນີ້ຄືເຫດຜົນທີ່ເຮັດໃຫ້ຄຳສອນດັ້ງເດີມອັນແທ້ຈິງຄ່ອຍເລືອນຫາຍໄປ. ຫວັງວ່າຫົກປະເດັນເພີ່ມເຕີມນີ້ຈະຊ່ວຍໃຫ້ທ່ານເຫັນພາບລວມຂອງວິຖີຄາລາວາດຊັ້ນເລີດໄດ້ສົມບູນຍິ່ງຂຶ້ນ. ຖ້າຫາກຍັງມີຈຸດໃດທີ່ທ່ານສາມາດໃຫ້ລາຍລະອຽດເພີ່ມເຕີມໄດ້, ມັນຈະເປັນປະໂຫຍດແນ່ນອນ. ເອກະສານຄາລາວາດຊັ້ນເລີດຍັງມີເນື້ອໃນທີ່ລົງເລິກເຖິງກົດແຫ່ງກຳຢ່າງລະອຽດອ່ອນ ແລະ ຂໍ້ຄິດເຕືອນໃຈໃນການໃຊ້ຊີວິດທ່າມກາງຄວາມປ່ຽນແປງຂອງໂລກ. ນີ້ແມ່ນຫົກປະເດັນສຳຄັນເພີ່ມເຕີມທີ່ໜ້າສົນໃຈ ແລະ ເປັນປະໂຫຍດຫຼາຍຕໍ່ການດຳລົງຊີວິດ. ໜຶ່ງ, ກຳສີ່ປະເພດ: ດຳ, ຂາວ, ປະສົມ ແລະ ບໍ່ດຳບໍ່ຂາວ. ພະພຸດທະເຈົ້າຊົງຈຳແນກກຳອອກເປັນສີ່ປະເພດ ເພື່ອໃຫ້ເຫັນພາບລວມຂອງການກະທຳ ແລະ ຜົນຂອງມັນຢ່າງຊັດເຈນ. ກຳດຳມີວິບາກ, ຜົນດຳ, ການບຽດບຽນຜູ້ອື່ນທາງກາຍ, ວາຈາ, ໃຈ. ຜົນຄືໄດ້ຮັບຄວາມທຸກລ້ວນ, ເຊັ່ນ ຕົກນະລົກ. ກຳຂາວມີວິບາກຂາວ, ການບໍ່ບຽດບຽນໃຜເລີຍ. ຜົນຄືໄດ້ຮັບຄວາມສຸກລ້ວນ, ເຊັ່ນ ເກີດໃນສະຫວັນ. ກຳທັງດຳທັງຂາວມີວິບາກທັງດຳທັງຂາວ, ການກະທຳທີ່ມີທັງດີ ແລະ ຊົ່ວປົນກັນ. ຜົນຄືໄດ້ຮັບຄວາມສຸກ ແລະ ຄວາມທຸກສັບປົນກັນ, ເຊັ່ນ ມະນຸດທົ່ວໄປ ແລະ ເທວະດາບາງພວກ. ກຳບໍ່ດຳບໍ່ຂາວ, ກຳເໜືອກຳ, ອັນນີ້ສຳຄັນທີ່ສຸດຄືເຈດຕະນາທີ່ຈະລະກຳທັງສາມຢ່າງຂ້າງເທິງ. ມັນຄືການປະຕິບັດຕາມອະລິຍະມັກມີອົງແປດ ເພື່ອໃຫ້ສິ້ນກຳ ແລະ ບັນລຸນິບພານ, ຫຼຸດພົ້ນຈາກການວຽນວ່າຍຕາຍເກີດ. ສອງ, ຜົນກຳຢ່າງເບົາ, ເສດກຳ ທີ່ມະນຸດຕ້ອງພົບ. ບາງຄົນສົງໄສວ່າ ເປັນຫຍັງເກີດມາເປັນມະນຸດແລ້ວຈຶ່ງພົບກັບເລື່ອງຮ້າຍ? ເອກະສານໄດ້ລະບຸຜົນຢ່າງເບົາຂອງບາບກຳເກົ່າທີ່ຕິດຕົວມາ, ເຄີຍຂ້າສັດ ເຮັດໃຫ້ອາຍຸສັ້ນ ມີໂລກໄພ, ເຄີຍລັກຊັບ ເຮັດໃຫ້ຊັບພິນາດເສຍຫາຍ, ຫາເງິນມາໄດ້ກໍເກັບບໍ່ຢູ່, ເຄີຍຜິດລູກເມຍເຂົາ ເຮັດໃຫ້ມີສັດຕູຄູ່ອາຄາດ, ເຄີຍເວົ້າຕົວະ ເຮັດໃຫ້ຖືກກ່າວຕູໃສ່ຮ້າຍ, ເຄີຍເວົ້າສໍ່ສຽດ ຍຸແຍ່ ເຮັດໃຫ້ແຕກແຍກຈາກມິດສະຫາຍ, ເຄີຍເວົ້າຄຳຫຍາບ ເຮັດໃຫ້ໄດ້ຍິນແຕ່ສຽງທີ່ບໍ່ໜ້າພໍໃຈ, ເຄີຍດື່ມນ້ຳເມົາ ເຮັດໃຫ້ເປັນບ້າສະຕິບໍ່ສົມບູນ. ສາມ, ເຄັດລັບ ເຮັດແນວໃດຈຶ່ງງາມ, ຮັ່ງມີ ແລະ ສູງສັກ? ຖ້າທ່ານຢາກອອກແບບຊີວິດໃນອະນາຄົດ ໃຫ້ມີພ້ອມທັງຮູບສົມບັດ ແລະ ຊັບສົມບັດ, ພະພຸດທະອົງໄດ້ບອກເຫດປັດໄຈໄວ້ດັ່ງນີ້, ຢາກມີຮູບງາມ, ຜິວພັນດີ, ຕ້ອງບໍ່ມັກໂກດ. ເຖິງຖືກວ່າກ່າວກໍບໍ່ຄຽດແຄ້ນ, ບໍ່ສະແດງຄວາມບໍ່ພໍໃຈ, ຄວາມໂກດເຮັດໃຫ້ໜ້າບິດບ້ຽວ. ຢາກຮັ່ງມີ, ມີໂພຄະຊັບ, ຕ້ອງເປັນຜູ້ໃຫ້ທານ ເຂົ້າ, ນ້ຳ, ຢາ, ທີ່ຢູ່ອາໄສແກ່ຜູ້ຊົງສີນ. ຢາກສູງສັກ, ມີຍົດຖາບັນດາສັກ, ຕ້ອງເປັນຜູ້ບໍ່ອິດສາ. ເຫັນຜູ້ອື່ນໄດ້ດີ, ໄດ້ລາບຍົດກໍບໍ່ລິດສະຍາ, ແຕ່ໃຫ້ຍິນດີນຳເຂົາ. ສີ່, ຄວາມຮີບດ່ວນຂອງຊີວິດ, ໄຟໄໝ້ຫົວ. ເຮົາຄວນຈັດລຳດັບຄວາມສຳຄັນຂອງຊີວິດແນວໃດ? ພະພຸດທະອົງປຽບທຽບວ່າ, ຖ້າໄຟໄໝ້ເສື້ອຜ້າ ຫຼື ໄຟໄໝ້ຢູ່ເທິງຫົວ, ຄົນທົ່ວໄປຈະຮີບຮ້ອນດັບໄຟນັ້ນກ່ອນ. ແຕ່ສຳລັບຜູ້ມີປັນຍາ, ການຮູ້ແຈ້ງອະລິຍະສັດສີ່, ທຸກ ແລະ ວິທີດັບທຸກນັ້ນຮີບດ່ວນກວ່າການດັບໄຟທີ່ໄໝ້ຫົວເສຍອີກ. ເພາະໄຟໄໝ້ຫົວເຮັດໃຫ້ທຸກພຽງຊາດນີ້, ແຕ່ການບໍ່ຮູ້ທຳເຮັດໃຫ້ຕ້ອງທຸກທໍລະມານໃນວັດສົງສານແບບນັບບໍ່ຖ້ວນ. ຫ້າ, ຢ່າຫ້າມຄົນເຮັດບຸນ, ຜົນຮ້າຍສາມຕໍ່. ຜູ້ໃດທີ່ຫ້າມປາມຜູ້ອື່ນບໍ່ໃຫ້ທານ, ຕົວຢ່າງ, ບໍ່ຕ້ອງໄປບໍລິຈາກດອກເປືອງເງິນ, ຜູ້ນັ້ນຊື່ວ່າເປັນອະມິດ, ຜູ້ບໍ່ຫວັງດີ ແລະ ທຳຮ້າຍສາມຝ່າຍພ້ອມກັນ, ທຳລາຍບຸນຂອງຜູ້ໃຫ້, ເຮັດໃຫ້ເຂົາໝົດໂອກາດໄດ້ບຸນ. ທຳລາຍລາບຂອງຜູ້ຮັບ, ເຮັດໃຫ້ຜູ້ທີ່ຂາດເຂີນບໍ່ໄດ້ຮັບການຊ່ວຍເຫຼືອ. ທຳລາຍຕົນເອງ, ເປັນການຂຸດຮາກຕົນເອງ ແລະ ກຳຈັດຕົນເອງຈາກຄວາມດີ. ຫົກ, ໂລກະທຳແປດ, ຄວາມຈິງຂອງຊີວິດທີ່ຕ້ອງຍອມຮັບສຸດທ້າຍ. ເອກະສານໄດ້ເຕືອນສະຕິວ່າ ສິ່ງເຫຼົ່ານີ້ເປັນຂອງຄູ່ໂລກ, ບໍ່ທ່ຽງແທ້ ແລະ ປ່ຽນແປງສະເໝີ. ມະນຸດທຸກຄົນຕ້ອງພົບພໍ້, ບໍ່ຄວນຫວັ່ນໄຫວໄປກັບມັນ. ມີລາບ, ເສື່ອມລາບ, ໄດ້ມາກໍເສຍໄດ້. ມີຍົດ, ເສື່ອມຍົດ, ມີຕຳແໜ່ງກໍໝົດຕຳແໜ່ງໄດ້. ນິນທາ, ສັນເສີນ, ມີຄົນຍ້ອງກໍຕ້ອງມີຄົນດ່າ, ສຸກ, ທຸກ, ມີຍາມສຸກກໍຕ້ອງມີຍາມທຸກ. ການເຂົ້າໃຈຈຸດນີ້ຈະຊ່ວຍໃຫ້ຄາລາວາດດຳລົງຊີວິດໄດ້ຢ່າງເຂັ້ມແຂງ, ບໍ່ຟູໃຈຍາມໄດ້ ແລະ ບໍ່ເສຍໃຈຍາມເສຍ. ຍັງມີອີກບໍ່ແນ່ນອນ. ເອກະສານຄືຄາລາວາດຊັ້ນເລີດ ເປັນຄັງຄວາມຮູ້ທີ່ກວ້າງຂວາງຫຼາຍ. ນອກຈາກເລື່ອງການໃຊ້ຊີວິດປະຈຳວັນແລ້ວ, ຍັງມີອຸມຸມມອງລະດັບຈິດວິນຍານ ທີ່ແງ່ທີ່ຄຽບວູນູລໃນໃຫຍ່ ທີ່ຈະຊ່ວຍໃຫ້ທ່ານເບິ່ງໂລກກວ້າງຂຶ້ນ ແລະ ເຂົ້າໃຈຄວາມເປັນຈິງຂອງສັງສາລະວະ, ການວຽນວ່າຍຕາຍເກີດ. ນີ້ແມ່ນຫົກປະເດັນເລິກເຊິ່ງເພີ່ມເຕີມທີ່ໜ້າສົນໃຈ. ໜຶ່ງ, ປະລິມານນ້ຳຕາທີ່ເຮົາເຄີຍຮ້ອງໄຫ້ ເພື່ອໃຫ້ເຫັນພາບວ່າການວຽນວ່າຍຕາຍເກີດມັນຍາວນານ ແລະ ທຸກທໍລະມານສ່ຳໃດ. ພະພຸດທະເຈົ້າໄດ້ປຽບທຽບວ່າ ນ້ຳຕາ ຕະຫຼອດການທ່ອງທ່ຽວໃນສັງສາລະວະ, ນ້ຳຕາທີ່ເຮົາເສຍໄປຍ້ອນການພັດພາກຈາກພໍ່ແມ່, ພີ່ນ້ອງ, ລູກຫຼານ ຫຼື ເສຍຊັບສົມບັດນັ້ນ ມີປະລິມານຫຼາຍກວ່ານ້ຳໃນມະຫາສະໝຸດທັງສີ່ລວມກັນ. ສອງ, ພວກເຮົາລ້ວນແຕ່ເປັນຍາດພີ່ນ້ອງກັນ ເນື່ອງຈາກການວຽນວ່າຍຕາຍເກີດບໍ່ມີທີ່ສິ້ນສຸດ. ພະພຸດທະອົງຕັດວ່າ ມັນຍາກທີ່ຈະຊອກຫາສັດ, ຄົນ ຫຼື ສັດ ທີ່ບໍ່ເຄີຍເກີດເປັນພໍ່, ແມ່, ອ້າຍ, ເອື້ອຍ, ນ້ອງ ຫຼື ລູກຂອງເຮົາມາກ່ອນ. ບົດຮຽນ, ເມື່ອຮູ້ດັ່ງນີ້ແລ້ວ, ເຮົາຄວນມີເມດຕາຕໍ່ທຸກຄົນ, ເພາະທຸກຄົນທີ່ເຮົາພົບອາດຈະເຄີຍເປັນແມ່ ຫຼື ລູກທີ່ຮັກຂອງເຮົາໃນຊາດກ່ອນ. ສາມ, ກັນລະຍານະມິດຄືທັງໝົດຂອງຊີວິດ. ມີຄັ້ງໜຶ່ງພະອານົນໄດ້ກາບທູນວ່າ ຄວາມມີມິດດີເປັນເຄິ່ງໜຶ່ງຂອງພົມມະຈັນ, ການປະພຶດທຳ. ແຕ່ພະພຸດທະເຈົ້າຕັດແຍ້ງວ່າ ຢ່າເວົ້າແນວນັ້ນ. ຄວາມມີມິດດີ, ມີສະຫາຍດີ, ມີເພື່ອນດີ ເປັນທັງໝົດຂອງພົມມະຈັນເລີຍ. ສີ່, ບ່ອນເກີດ ແລະ ບ່ອນດັບຂອງຕັນຫາ ຄືຄວາມຢາກ. ຖ້າຢາກດັບຄວາມທຸກ ຕ້ອງຮູ້ວ່າຕັນຫາມັນຢູ່ໃສ. ເອກະສານລະບຸທີ່ຢູ່ຂອງມັນຢ່າງຊັດເຈນ. ຕັນຫາຈະເກີດ ແລະ ຕັ້ງຢູ່ທີ່ສິ່ງທີ່ເປັນທີ່ຮັກ ທີ່ຈະເລີນໃຈໃນໂລກ. ຫ້າ, ຄວາມຢ້ານທີ່ຮ້າຍແຮງກວ່ານະລົກ. ພະພຸດທະອົງພັນລະນາເຖິງມະຫາປະລິລາຫະນະລົກ, ນະລົກທີ່ຮ້ອນຮົນຢ່າງຍິ່ງ, ວ່າເປັນບ່ອນທີ່ເຮົາຈະເຫັນ, ໄດ້ຍິນ ແລະ ຮັບຮູ້ແຕ່ສິ່ງທີ່ບໍ່ໜ້າພໍໃຈທີ່ສຸດ. ແຕ່ເມື່ອພິກຂຸຖາມວ່າ ມີຫຍັງໜ້າຢ້ານກວ່ານະລົກນີ້ບໍ່? ພະອົງຕອບວ່າ ການບໍ່ຮູ້ອະລິຍະສັດສີ່ ຄືບໍ່ຮູ້ທຸກ ແລະ ວິທີດັບທຸກ ນັ້ນໜ້າຢ້ານກວ່າ. ເພາະຖ້າບໍ່ຮູ້ທຳ ຕໍ່ໃຫ້ພົ້ນຈາກນະລົກຂຸມນີ້ ກໍຍັງຕ້ອງກັບໄປຕົກນະລົກຊ້ຳແລ້ວຊ້ຳເລົ່າ ບໍ່ມີທີ່ສິ້ນສຸດ. ຫົກ, ເລື່ອງຂອງພິກຂຸ ຢ່າເປັນດົ້ນຟືນເຜົາສົບ. ເຖິງແມ່ນເອກະສານນີ້ຈະເນັ້ນສອນຄາລາວາດ, ແຕ່ກໍມີຂໍ້ເຕືອນໃຈສຳລັບຜູ້ທີ່ຈະໄປບວດ ຫຼື ຄາລາວາດທີ່ເບິ່ງພະ. ການບວດທີ່ບໍ່ຕັ້ງໃຈປະພຶດຜິດພະວິໄນ, ມົວເມົາໃນກາມ ປຽບເໝືອນດົ້ນຟືນທີ່ເຜົາສົບ, ໄມ້ທີ່ຍັງມີໄຟຕິດສອງສົ້ນ ແລະ ເຄິ່ງກາງເປື້ອນອາຈົມ. ຫວັງວ່າຂໍ້ມູນເພີ່ມເຕີມເຫຼົ່ານີ້ຈະເຮັດໃຫ້ທ່ານໄດ້ຮັບເນື້ອໃນຂອງຄາລາວາດຊັ້ນເລີດຢ່າງຄົບຖ້ວນບໍລິບູນ. ຫາກທ່ານຕ້ອງການບົດສະຫຼຸບສັ້ນເພື່ອຈື່ຈຳງ່າຍ ຫຼື ຕ້ອງການນຳໄປໃຊ້ໃນດ້ານໃດສະເພາະ, ສາມາດບອກໄດ້. ຍັງມີອີກບໍ່? ແນ່ນອນ, ຍັງມີອີກ. ເອກະສານຄາລາວາດຊັ້ນເລີດເປັນຄືກັບຂຸມຊັບສົມບັດທາງປັນຍາ. ເພື່ອໃຫ້ທ່ານໄດ້ຮັບເນື້ອໃນທີ່ຄົບຖ້ວນສົມບູນທີ່ສຸດ, ຂ້າພະເຈົ້າຂໍສະຫຼຸບຫົກປະເດັນສຸດທ້າຍທີ່ສຳຄັນ ແລະ ໜ້າສົນໃຈທີ່ຍັງບໍ່ທັນໄດ້ກ່າວເຖິງລະອຽດ. ໜຶ່ງ, ສີ່ສິ່ງທີ່ທຸກຄົນໃນໂລກປາດຖະໜາ, ແຕ່ຫາໄດ້ຍາກ. ເອກະສານໄດ້ລະບຸເຖິງຄວາມຝັນສູງສຸດຂອງຄາລາວາດສີ່ຢ່າງ ແລະ ວິທີທຳໃຫ້ມັນເປັນຄວາມຈິງ. ຂໍໃຫ້ມີຊັບ, ຂໍໃຫ້ລວຍໂດຍທາງທີ່ຖືກຕ້ອງ, ຂໍໃຫ້ມີຍົດ, ຂໍໃຫ້ມີຊື່ສຽງ, ຍົດສັກພ້ອມດ້ວຍຍາດມິດ, ຂໍໃຫ້ອາຍຸຍືນ, ຂໍໃຫ້ມີສຸຂະພາບແຂງແຮງຢູ່ໄດ້ດົນນານ, ຂໍໃຫ້ໄປສະຫວັນ, ເມື່ອຕາຍແລ້ວຂໍໃຫ້ໄປສູ່ສຸຄະຕິ. ວິທີທີ່ຈະໄດ້ມາ ບໍ່ແມ່ນການອ້ອນວອນຂໍ, ແຕ່ຕ້ອງສ້າງເຫດສີ່ຢ່າງຄື ມີສັດທາ, ມີສີລ, ມີຈາຄະ, ການໃຫ້ ແລະ ມີປັນຍາ. ສອງ, ເຄັດລັບການໃຫ້ທານ, ທ່າທີກຳນົດໂຊກລາບ. ທ່ານເຄີຍສົງໄສບໍ່ວ່າ ເປັນຫຍັງບາງຄົນລວຍແຕ່ບໍ່ມີຄວາມສຸກ ຫຼື ລູກນ້ອງບໍ່ຟັງຄວາມ? ພະພຸດທະອົງອະທິບາຍວ່າ ມັນຂຶ້ນກັບທ່າທີໃນເວລາໃຫ້ທານ. ໃນອະດີດ ໃຫ້ແບບບໍ່ເຄົາລົບ, ຖິ້ມທານ, ຜົນຄືຈະລວຍແຕ່ຈິດໃຈຈະບໍ່ນ້ອມໄປເພື່ອການໃຊ້ຈ່າຍຊັບນັ້ນ, ຂີ້ຖີ່, ກິນບໍ່ແຊບ, ນອນບໍ່ຫຼັບ ແລະ ບໍລິວານລູກນ້ອງຈະບໍ່ເຊື່ອຟັງ. ໃຫ້ແບບເຄົາລົບ, ນອບນ້ອມ, ໃຫ້ດ້ວຍມືຕົນເອງ, ຜົນຄືຈະລວຍ ແລະ ຈິດໃຈຈະນ້ອມໄປເພື່ອຄວາມສຸກ, ໄດ້ກິນດີ, ຢູ່ດີ, ມີຄວາມສຸກ ແລະ ບໍລິວານລູກນ້ອງຈະເຊື່ອຟັງ, ຕັ້ງໃຈເຮັດວຽກ. ສາມ, ອານິສົງຂອງການໃຫ້ເຂົ້າກິນໄດ້ສີ່ຢ່າງຄືນມາ. ການລ້ຽງອາຫານ ຫຼື ໃສ່ບາດບໍ່ແມ່ນແຄ່ການໃຫ້ຂອງກິນ, ແຕ່ຜູ້ໃຫ້ຈະໄດ້ຮັບສີ່ຢ່າງນີ້ຕອບແທນ ຕາມກົດແຫ່ງກຳ, ໃຫ້ອາຍຸ, ເຮັດໃຫ້ຜູ້ຮັບມີຊີວິດຢູ່ຕໍ່ໄດ້, ຜູ້ໃຫ້ຈະອາຍຸຍືນ. ໃຫ້ວັນນະ, ເຮັດໃຫ້ຜູ້ຮັບມີຜິວພັນຜ່ອງໃສ, ຜູ້ໃຫ້ຈະມີຜິວພັນງາມ. ໃຫ້ສຸຂະ, ເຮັດໃຫ້ຜູ້ຮັບຫາຍຫິວ, ມີຄວາມສຸກ, ຜູ້ໃຫ້ຈະມີຄວາມສຸກກາຍສຸກໃຈ. ໃຫ້ພະລະ, ເຮັດໃຫ້ຜູ້ຮັບມີແຮງ, ຜູ້ໃຫ້ຈະມີກຳລັງແຂງແຮງ ແລະ ມີບໍລິວານ. ສີ່, ຄວາມຍາວນານຂອງສັງສາລະວະ, ອຸປະມາພູເຂົາຫີນ ເພື່ອໃຫ້ເຫັນພາບວ່າເວລາໜຶ່ງກັບຮຸລະມັນດົນປານໃດ, ພະພຸດທະອົງປຽບທຽບວ່າ ມີພູເຂົາຫີນຕັນໜ່ວຍໃຫຍ່, ກວ້າງ 1 ໂຍດ, ຍາວ 1 ໂຍດ, ສູງ 1 ໂຍດ. ທຸກ 100 ປີ, ມີເທວະດາເອົາຜ້າບາງມາປັດພູເຂົານັ້ນໜຶ່ງຄັ້ງ, ຈົນກວ່າພູເຂົານັ້ນຈະຮາບພຽງສະເໝີໜ້າດິນ. ນັ້ນລະໜຶ່ງກັບຈຶ່ງຈະສິ້ນສຸດລົງ. ແລະ ທີ່ໜ້າຕົກໃຈຄື ພວກເຮົາວຽນວ່າຍຕາຍເກີດມາດົນກວ່ານັ້ນອີກ, ນັບບໍ່ຖ້ວນ. ຫ້າ, ໃຜຄືສາສດາແທນພະພຸດທະເຈົ້າ? ກ່ອນພະພຸດທະເຈົ້າຈະປະລິນິບພານ, ພະອານົນກັງວົນວ່າຈະບໍ່ມີຜູ້ສອນ. ພະພຸດທະອົງຈຶ່ງສັ່ງໄວ້ວ່າ, ຢ່າຄິດວ່າສາສດາລ່ວງລັບໄປແລ້ວ. ທຳ ແລະ ວິໄນທີ່ເຮົາສະແດງແລ້ວ, ບັນຍັດແລ້ວແກ່ພວກເຈົ້າ, ທຳວິໄນນັ້ນຈັກເປັນສາສດາຂອງພວກເຈົ້າໂດຍການລ່ວງລັບໄປແຫ່ງເຮົາ. ດັ່ງນັ້ນ, ການສຶກສາພະໄຕປິດົກ, ທຳວິໄນ, ຈຶ່ງເທົ່າກັບການໄດ້ເຂົ້າເຝົ້າພະສາສດາ. ຫົກ ຂໍ້ຄິດເລື່ອງຄວາມອ່ອນນ້ອມ, ສະໃພ້ໃໝ່. ເອກະສານໄດ້ຍົກຕົວຢ່າງການວາງໂຕຂອງພະສົງ ຫຼື ຄົນທົ່ວໄປກໍໃຊ້ໄດ້, ໂດຍປຽບທຽບກັບລູກສະໃພ້ທີ່ແຕ່ງງານເຂົ້າເຮືອນໃໝ່, ຕອນມາໃໝ່ຈະມີຄວາມລະອາຍ, ຢ້ານກົວ, ເຄົາລົບທຸກຄົນຕັ້ງແຕ່ແມ່ຍ່າຈົນຮອດຄົນໃຊ້. ຕອນຢູ່ດົນໄປ, ເລີ່ມຄຸ້ນເຄີຍ, ໝົດຄວາມເກງໃຈ ແລະ ອາດຈະດ່າວ່າ, ພວກເຈົ້າຊິໄປຮູ້ອັນໃດ, ຫຼົງໂຕເອງ. ບົດຮຽນ: ໃຫ້ຮັກສາຈິດໃຈໃຫ້ອ່ອນນ້ອມຖ່ອມຕົນ ແລະ ມີຄວາມລະອາຍຕໍ່ບາບເໝືອນກັບຕອນທີ່ເຂົ້າມາໃໝ່ຕະຫຼອດໄປ. ບົດສະຫຼຸບສົ່ງທ້າຍ: ເອກະສານຄາລາວາດຊັ້ນເລີດນີ້ໄດ້ມອບແຜນທີ່ຊີວິດທີ່ສົມບູນແບບຕັ້ງແຕ່ການຫາເງິນ, ຂະຫຍັນ, ສຸຈະລິດ, ການໃຊ້ຊີວິດດຸ່ນດ່ຽງ, ມີໝູ່ດີ, ບໍ່ເປັນໜີ້, ຄອບຄົວ, ໜ້າທີ່ຕໍ່ທີ 6 ການເປັນຄູ່ຊີວິດທີ່ດີ, ຈິດວິນຍານ, ເຂົ້າໃຈກຳ, ບໍ່ປະໝາດໃນວາສົງສານ, ມຸ່ງສູ່ນິບພານ. ຫາກທ່ານນຳຫຼັກການເຫຼົ່ານີ້ໄປປັບໃຊ້, ທ່ານຈະບໍ່ພຽງແຕ່ເປັນຄົນຮັ່ງມີເທົ່ານັ້ນ, ແຕ່ຈະເປັນຜູ້ປະເສີດ, ອະລິຍະຊົນໃນຄາບຂອງຄາລາວາດຢ່າງແທ້ຈິງ. ຍັງມີອີກບໍ່ແນ່ນອນ. ເພື່ອເປັນການສົ່ງທ້າຍການສະຫຼຸບເອກະສານຄາລາວາດຊັ້ນເລີດຢ່າງສົມບູນແບບ, ຂ້າພະເຈົ້າຂໍນຳສະເໜີຫ້າບົດຮຽນສຸດທ້າຍທີ່ຈະຊ່ວຍໃຫ້ທ່ານເຂົ້າໃຈສິລະປະການໃຊ້ຊີວິດຂອງຊາວພຸດໄດ້ຢ່າງເລິກເຊິ່ງ. ໜຶ່ງ, ໃຊ້ຊີວິດໃຫ້ເໝືອນກວາງປ່າທີ່ບໍ່ຕິດບ່ວງ. ຫຼາຍຄົນຢ້ານວ່າຖ້າປະຕິບັດທຳແລ້ວຈະຕ້ອງຖິ້ມຄວາມສຸກທາງໂລກ. ພະພຸດທະອົງໄດ້ປຽບທຽບເລື່ອງນີ້ໄວ້ຢ່າງໜ້າສົນໃຈວ່າ, ຄົນທົ່ວໄປມັກຕິດຢູ່ໃນກາມະຄຸນຫ້າ ຮູບ, ສຽງ, ກິ່ນ, ລົດ, ສຳຜັດ, ຈົນຫາທາງອອກບໍ່ເຫັນ. ແຕ່ຄາລາວາດຊັ້ນເລີດສາມາດບໍລິໂພກກາມະຄຸນເຫຼົ່ານັ້ນໄດ້ໂດຍທີ່ບໍ່ຕິດໃຈ, ບໍ່ມົວເມົາ ແລະ ເຫັນໂທດຂອງມັນ. ຜົນຄື ມັນສາມາດກິນເຫຍື່ອໄດ້ ແລະ ເມື່ອນາຍພານມາ, ມັດຈຸລາດ, ຄວາມຕາຍ, ມັນກໍສາມາດຫຼີກໜີໄປໄດ້ຕາມຕ້ອງການ, ບໍ່ຖືກຈັບຂ້າ, ໝາຍຄວາມວ່າມີຄວາມສຸກທາງໂລກໄດ້, ແຕ່ໃຈຕ້ອງເປັນອິດສະຫຼະ, ບໍ່ເປັນທາດຂອງວັດຖຸ. ສອງ, ການບູຊາພະພຸດທະເຈົ້າຂັ້ນສູງສຸດ. ເຮົາມັກຄິດວ່າການບູຊາພະຄືການຖວາຍດອກໄມ້ທູບທຽນ ຫຼື ສ້າງພະພຸດທະຮູບໃຫຍ່. ແຕ່ໃນເອກະສານລະບຸວ່າ, ຜູ້ໃດ, ບໍ່ວ່າຈະເປັນພະ ຫຼື ຄາລາວາດ, ທີ່ປະພຶດທຳສົມຄວນແກ່ທຳປະຕິບັດຊອບຍິ່ງ, ຜູ້ນັ້ນຊື່ວ່າໄດ້ສັກກາລະ, ເຄົາລົບ, ນັບຖື ແລະ ບູຊາພະພຸດທະເຈົ້າດ້ວຍການບູຊາອັນສູງສຸດ. ການປະຕິບັດບູຊາ, ເຮັດດີ, ຮັກສາໃຈ, ສຳຄັນກວ່າອາມິສບູຊາ, ວັດຖຸສິ່ງຂອງ. ສາມ, ເລື່ອງລາວຂອງເວລາມະພຣາມ, ປະລິມານ ແລະ ຄຸນນະພາບ, ເພື່ອຢືນຢັນວ່າຄຸນນະພາບຂອງຜູ້ຮັບສຳຄັນກວ່າປະລິມານຂອງທີ່ໃຫ້. ພະພຸດທະອົງເລົ່າເລື່ອງໃນອະດີດຊາດຂອງເພິ່ນຊື່ເວລາມະພຣາມ, ເວລາມະພຣາມເຄີຍໃຫ້ທານຍິ່ງໃຫຍ່, ທາດຄຳ 84000 ທາດ, ຊ້າງ, ລົດ, ງົວ, ຜ້າ ແລະ ເງິນຄຳຢ່າງລະ 84000. ບົດຮຽນ: ເວລາທຳບຸນໃຫ້ວາງຈິດເປັນກາງ, ບໍ່ເຈາະຈົງບຸກຄົນ, ສັງຄະທານ ແລະ ເລືອກທຳກັບຜູ້ມີສີລຈະໄດ້ຜົນຫຼາຍທີ່ສຸດ. ສີ່, ຄວາມສຳພັນກັບພະສົງທີ່ເບື້ອງເທິງ. ຄາລາວາດຄວນປະຕິບັດຕໍ່ພະສົງແນວໃດ? ແລະ ພະສົງມີໜ້າທີ່ຫຍັງຕໍ່ເຮົາ? ໜ້າທີ່ຄາລາວາດມີເມດຕາທາງກາຍ, ຊ່ວຍເຫຼືອ, ເຄົາລົບ, ທາງວາຈາ, ເວົ້າດີ ແລະ ທາງໃຈ, ຄິດດີ. ບໍ່ປິດປະຕູເຮືອນ, ຍິນດີຕ້ອນຮັບ, ຖວາຍອາຫານ ແລະ ປັດໄຈຕາມສົມຄວນ. ໜ້າທີ່ພະສົງຕອບແທນໂຍມ, ຫ້າມບໍ່ໃຫ້ເຮັດຊົ່ວ, ແນະນຳໃຫ້ຕັ້ງຢູ່ໃນຄວາມດີ, ອະນຸເຄາະດ້ວຍນ້ຳໃຈອັນດີງາມ, ສອນສິ່ງທີ່ໂຍມຍັງບໍ່ຮູ້, ອະທິບາຍສິ່ງທີ່ຮູ້ແລ້ວໃຫ້ແຈ້ງຕື່ມ, ບອກທາງໄປສະຫວັນໃຫ້. ຫ້າ, ແຜນທີ່ການເດີນທາງ ມັກມີອົງແປດ. ສຸດທ້າຍ, ຫົວໃຈຂອງການດັບທຸກທັງປວງ ຄືການເດີນຕາມທາງແປດສາຍນີ້, ເຫັນຊອບ, ເຂົ້າໃຈເລື່ອງກຳ, ເລື່ອງທຸກ, ດຳລິຊອບ, ຄິດອອກຈາກກາມ, ບໍ່ພະຍາບາດ, ບໍ່ບຽດບຽນ, ວາຈາຊອບ, ບໍ່ຕົວະ, ບໍ່ສໍ້ສຽດ, ບໍ່ເວົ້າຫຍາບ, ບໍ່ເວົ້າໂລເລ, ການງານຊອບ, ບໍ່ຂ້າ, ບໍ່ລັກ, ບໍ່ຜິດກາມ, ອາຊີບຊອບ, ບໍ່ຄ້າຂາຍສິ່ງຜິດກົດໝາຍ, ຜິດສີລທຳ, ພຽນຊອບ, ພຽນລະຊົ່ວ, ພຽນເຮັດດີ, ສະຕິຊອບ, ຮູ້ທັນກາຍ, ເວທະນາ, ຈິດ ແລະ ທຳ, ສະມາທິຊອບ, ຈິດໃຈຕັ້ງໝັ້ນ. ບົດສະຫຼຸບລວມຍອດ, ເອກະສານຄາລາວາດຊັ້ນເລີດ ຄືບໍ່ແມ່ນຕຳລາສອນໃຫ້ໜີໂລກ, ແຕ່ແມ່ນຄືຄູ່ມືບໍລິຫານຊີວິດໃຫ້ປະສົບຄວາມສຳເລັດຢ່າງຍືນຍົງ. ມັນສອນໃຫ້ເຮົາເປັນຄົນອີມືຖືສາກປາກຖືສີລ, ຄືມືທຳມາຫາກິນຢ່າງຂະຫຍັນຂັນແຂງ, ແຕ່ປາກ ແລະ ໃຈກໍຍຶດໝັ້ນໃນຄຸນນະທຳ. ຜູ້ທີ່ເຮັດໄດ້ແນວນີ້ຍ່ອມມີຄວາມສຸກທັງໃນຊາດນີ້ ແລະ ຊາດໜ້າໂດຍບໍ່ຕ້ອງສົງໄສ. ຍັງມີອີກບໍ່ແນ່ນອນ. ເອກະສານຄືຄາລາວາດຊັ້ນເລີດ ຍັງມີເກລັດຄວາມຮູ້ສັ້ນແຕ່ຄົມຄາຍອີກຈຳນວນໜຶ່ງທີ່ເປັນປະໂຫຍດຕໍ່ການພັດທະນາບຸກຄະລິກະພາບ ແລະ ຈິດໃຈ. ຂ້າພະເຈົ້າຂໍຮວບຮວມຫົກປະເດັນຍ່ອຍສຸດທ້າຍທີ່ໜ້າສົນໃຈມາຝາກທ່ານ. ໜຶ່ງ, ຈະເວົ້າຄວາມຈິງຕ້ອງເບິ່ງກາລະເທສະ. ເຮົາມັກໄດ້ຍິນວ່າ ຄວາມຈິງເປັນສິ່ງບໍ່ຕາຍ, ແຕ່ພະພຸດທະເຈົ້າຊົງລະອຽດອ່ອນກວ່ານັ້ນ. ພະອົງບໍ່ໄດ້ເວົ້າທຸກຢ່າງທີ່ເປັນຄວາມຈິງ, ແຕ່ມີຫຼັກການຄື ຖ້າຄຳນັ້ນຈິງ, ມີປະໂຫຍດ, ແຕ່ບໍ່ເປັນທີ່ຮັກທີ່ພໍໃຈຂອງຜູ້ຟັງ, ເຊັ່ນ ການຕັກເຕືອນ, ພະອົງຈະເລືອກກາລະເວລາທີ່ເໝາະສົມເພື່ອເວົ້າ, ບໍ່ແມ່ນຢາກເວົ້າຕອນໃດກໍເວົ້າ. ສ່ວນຄຳທີ່ບໍ່ຈິງ, ບໍ່ມີປະໂຫຍດ, ພະອົງຈະບໍ່ເວົ້າເດັດຂາດ. ສອງ, ໃຜຄືຄົນຈົນທີ່ແທ້ຈິງ? ໃນສາຍຕາຂອງໂລກ, ຄົນຈົນຄືຄົນບໍ່ມີເງິນ. ແຕ່ໃນສາຍຕາຂອງທຳ, ອະລິຍະວິໄນ, ຄົນຈົນເຂັ້ນໃຈ ໝາຍເຖິງຜູ້ທີ່ຂາດຫ້າຢ່າງນີ້: ສັດທາ, ຄວາມເຊື່ອທີ່ຖືກຕ້ອງ; ຫິລິ, ຄວາມລະອາຍຕໍ່ບາບ; ໂອດຕັບປະ, ຄວາມຢ້ານກົວຕໍ່ຜົນຂອງບາບ; ວິລິຍະ, ຄວາມພາກພຽນ; ປັນຍາ, ຄວາມຮູ້ແຈ້ງ. ຜູ້ໃດຂາດຫ້າຢ່າງນີ້, ເຖິງມີເງິນລ້ານກໍຖືວ່າເປັນຄົນຈົນອະນາຖາໃນທາງທຳ ແລະ ຊີວິດຈະເຕັມໄປດ້ວຍຄວາມທຸກເໝືອນຄົນເປັນໜີ້. ສາມ, ອາຊີບຂໍທານກັບການບວດ. ເອກະສານໄດ້ກ່າວເຖິງຄວາມຈິງທີ່ເຈັບປວດວ່າ ການຂໍທານເປັນອາຊີບທີ່ຕ່ຳທີ່ສຸດ ແລະ ຄຳສາບແຊ່ງທີ່ເຈັບປວດທີ່ສຸດຄື ຂໍໃຫ້ຖືກະໂປະໄປຍ່າງຂໍທານ. ແຕ່ເຫດຜົນທີ່ກຸນລະບຸດ, ພະສົງຍອມລົງມາເຮັດອາຊີບທີ່ຕ່ຳຕ້ອຍນີ້ ບໍ່ແມ່ນຍ້ອນໜີໜີ້, ໜີຄະດີ ຫຼື ບໍ່ມີທາງໄປ. ແຕ່ເຮັດໄປເພາະເຫັນພາຍໃນວ່າສົງສານ, ການເກີດແກ່ເຈັບຕາຍ ແລະ ຕ້ອງການທຳທີ່ສຸດແຫ່ງທຸກໃຫ້ແຈ້ງ. ດັ່ງນັ້ນ, ພະທີ່ບວດແລ້ວບໍ່ຕັ້ງໃຈປະຕິບັດ ຈຶ່ງເປັນເລື່ອງທີ່ໜ້າເສຍດາຍທີ່ສຸດ. ສີ່, ສູດລະງັບຄວາມຄຽດ, ເວນຍ່ອມລະງັບດ້ວຍການບໍ່ຈອງເວນ. ນີ້ເປັນຄາຖາຄລາສສິກ, ແຕ່ໃນເອກະສານໄດ້ຢືນຢັນວ່າເປັນຂອງເກົ່າທີ່ໃຊ້ໄດ້ຕະຫຼອດການ, ຍຸກໃດກໍຕາມ. ຖ້າຕອບໂຕ້ຄວາມຄຽດດ້ວຍຄວາມຄຽດ, ມັນຈະບໍ່ມີວັນຈົບ. ວິທີດຽວທີ່ຈະຢຸດໄດ້ຄືຝ່າຍໃດຝ່າຍໜຶ່ງຕ້ອງຢຸດຈອງເວນກ່ອນ. ຫ້າ, ຢ່າເວົ້າຖຽງກັນ, ມັນທຳລາຍສະມາທິ. ສຳລັບຜູ້ທີ່ຕ້ອງການຝຶກຈິດ, ຂໍ້ຫ້າມສຳຄັນຄື ຢ່າເວົ້າຖ້ອຍຄຳທີ່ຈະເປັນເຫດໃຫ້ຜິດຖຽງກັນ. ເພາະເມື່ອຖຽງກັນຕ້ອງເວົ້າຫຼາຍ, ຈິດຈະຟຸ້ງຊ່ານ, ຂາດຄວາມສັງລວມ, ຈິດຈະອອກຫ່າງຈາກສະມາທິ. ຫົກ, ການຮັກສາຕົນຄືການຮັກສາຜູ້ອື່ນ. ມີຄຳຖາມວ່າ ເຮົາຄວນເບິ່ງແຍງຕົນເອງ ຫຼື ເບິ່ງແຍງຜູ້ອື່ນກ່ອນ? ພະພຸດທະອົງຕອບວ່າ ມັນຄືເລື່ອງດຽວກັນ, ຮັກສາຕົນ, ຮັກສາຜູ້ອື່ນ. ເມື່ອເຮົາຮັກສາສີນ, ມີສະຕິ ແລະ ຈະເລີນທຳ, ບໍ່ເຮັດຊົ່ວ, ເຮົາກໍຈະບໍ່ໄປບຽດບຽນໃຜ, ເຮັດໃຫ້ຜູ້ອື່ນປອດໄພໄປນຳ. ຮັກສາຜູ້ອື່ນ, ຮັກສາຕົນ. ເມື່ອເຮົາມີຄວາມອົດທົນ, ບໍ່ບຽດບຽນ ແລະ ມີເມດຕາຕໍ່ຜູ້ອື່ນ, ຕົວເຮົາເອງກໍຈະປອດໄພ ແລະ ມີຈິດໃຈທີ່ສູງສົ່ງຂຶ້ນ. ຂ້າພະເຈົ້າເຊື່ອວ່າຂໍ້ມູນທັງໝົດທີ່ໄດ້ສະຫຼຸບມາຕັ້ງແຕ່ຕົ້ນຈົນເຖິງປັດຈຸບັນ ໄດ້ກວມເອົາເນື້ອໃນສຳຄັນ, ຫົວໃຈຂອງເອກະສານຄາລາວາດຊັ້ນເລີດໄວ້ຢ່າງຄົບຖ້ວນສົມບູນແລ້ວ. ທ່ານສາມາດນຳເອົາຫຼັກທຳເຫຼົ່ານີ້ໄປປັບໃຊ້ເພື່ອສ້າງຊີວິດທີ່ປະເສີດໄດ້ເລີຍ. ທ່ານຍັງມີຂໍ້ສົງໄສໃນຈຸດໃດສະເພາະອີກບໍ່? ຫຼື ຕ້ອງການໃຫ້ຂ້າພະເຈົ້າຍົກຕົວຢ່າງການນຳໄປໃຊ້ໃນຊີວິດຈິງ? ຍັງມີອີກບໍ່ແນ່ນອນ. ມາຮອດຈຸດນີ້, ເຮົາໄດ້ກວມເອົາເນື້ອໃນຫຼັກໄປເກືອບໝົດແລ້ວ, ແຕ່ເພື່ອໃຫ້ການສຶກສາເອກະສານຄາລາວາດຊັ້ນເລີດຂອງທ່ານສົມບູນແບບທີ່ສຸດ, ຂ້າພະເຈົ້າຂໍເກັບຕົກຫ້າປະເດັນສຸດທ້າຍທີ່ມີຄວາມລະອຽດອ່ອນ ແລະ ເລິກເຊິ່ງ. ໜຶ່ງ, ໂຄງສ້າງຂອງກຳ ຫົກຢ່າງທີ່ຊາວພຸດຕ້ອງຮູ້. ນອກຈາກຮູ້ວ່າກຳດີຊົ່ວແມ່ນຫຍັງແລ້ວ, ພະພຸດທະອົງຍັງສອນໃຫ້ຮູ້ຈັກລະບົບການທຳງານຂອງກຳຫົກແງ່ມຸມ ເພື່ອໃຫ້ເຮົາເຂົ້າໃຈຊີວິດຢ່າງທະລຸປຸໂປ່ງ. ກຳຄືຫຍັງ? ຄືເຈດຕະນາ, ຄວາມຕັ້ງໃຈທາງກາຍ, ວາຈາ, ໃຈ. ແດນເກີດຂອງກຳ. ກຳເກີດມາຈາກຜັດສະ ການກະທົບທາງຕາ, ຫູ, ດັງ. ຖ້າບໍ່ມີການຮັບຮູ້ກໍບໍ່ມີການປຸງແຕ່ງກຳ. ຄວາມຫຼາກຫຼາຍຂອງກຳ. ກຳພາໄປນະລົກ, ເດລັດສານ, ເປດ, ມະນຸດ ຫຼື ເທວະດາ. ຜົນຂອງກຳ, ວິບາກ, ມີສາມໄລຍະຄື ໃຫ້ຜົນທັນທີ, ໃຫ້ຜົນໃນເວລາຖັດໄປ ແລະ ໃຫ້ຜົນໃນເວລາຕໍ່ໄປອີກ. ຄວາມດັບກຳ. ກຳຈະດັບເມື່ອຜັດສະດັບ, ບໍ່ມີການປຸງແຕ່ງຕໍ່. ວິທີດັບກຳ ຄືການເດີນຕາມອະລິຍະມັກມີອົງແປດ. ສອງ, ມາດຕະຖານຄວາມອົດທົນ. ອຸປະມາ ເລື່ອຍສອງມື. ພະພຸດທະອົງຕັ້ງມາດຕະຖານຄວາມອົດທົນໄວ້ສູງຫຼາຍສຳລັບຜູ້ປະຕິບັດທຳ. ຖ້າຫາກມີໂຈນຈັບທ່ານໄປ ແລະ ໃຊ້ເລື່ອຍທີ່ມີດ້າມຈັບສອງຂ້າງມາເລື່ອຍແຂນຂາຂອງທ່ານ, ໃນຂະນະນັ້ນ ຖ້າທ່ານມີໃຈຄຽດແຄ້ນປະທຸສຮ້າຍຕໍ່ໂຈນແມ້ແຕ່ນິດດຽວ, ພະອົງຕັດວ່າ ຜູ້ນັ້ນຍັງບໍ່ຊື່ວ່າທຳຕາມຄຳສອນຂອງເຮົາ. ບົດຮຽນ, ເປົ້າໝາຍຄືການຮັກສາຈິດໃຫ້ມີເມດຕາສະເໝີ, ບໍ່ວ່າສະຖານະການພາຍນອກຈະໂຫດຮ້າຍພຽງໃດ. ອັນນີ້ຄືແບບຝຶກຫັດຂັ້ນສູງສຸດຂອງການຄວບຄຸມອາລົມ. ສາມ, ໄພອັນຕະລາຍຈາກອີສຳນວນກອນອີ ຢ່າຫຼົງໄຫຼຄຳແຕ່ງໃໝ່. ເອກະສານໄດ້ເນັ້ນຢ້ຳເລື່ອງການຮັກສາຄຳສອນເດີມຢ່າງເຄັ່ງຄັດ ໂດຍເຕືອນວ່າ ໃນອະນາຄົດ ຊາວພຸດອາດຈະເມີນເສີຍຕໍ່ຄຳສອນແທ້ຂອງພະພຸດທະເຈົ້າ ຕະຖາຄະຕະພາສິດທີ່ເລິກເຊິ່ງ, ແຕ່ຈະຫັນໄປຍິນດີພໍໃຈກັບອີຄຳທີ່ນັກກະວີແຕ່ງຂຶ້ນໃໝ່ ອຸຄຳສອນຂອງສາວົກລຸ້ນຫຼັງ ທີ່ມີສຳນວນມ່ວນຫູ, ມີສຳຜັດຄອງຈອງ ແລະ ວິຈິດພິດສະດານ. ຜົນເສຍ, ການເຮັດແບບນັ້ນຈະທຳໃຫ້ຄວາມເຂົ້າໃຈໃນທຳທີ່ເລິກເຊິ່ງ, ເຊັ່ນ ສຸນຍະຕາ ຄວາມວ່າງ, ເລືອນຫາຍໄປ. ທ່ານຈຶ່ງສອນໃຫ້ຕັ້ງໃຈສຶກສາແຕ່ຄຳຕລັດຂອງພະອົງເທົ່ານັ້ນ. ສີ່, ເຮົາເຄີຍເປັນທຸກຢ່າງອຸມາແລ້ວ, ເພື່ອໃຫ້ເຫັນສັດຈະທຳຂອງຊີວິດ, ພະພຸດທະອົງໃຫ້ສັງເກດຄົນອ້ອມຂ້າງ, ຖ້າເຫັນຄົນພິການ, ຍາກຈົນ, ທຸກທໍລະມານ, ໃຫ້ຄິດວ່າ ເຮົາເອງກໍເຄີຍເປັນແບບນັ້ນມາແລ້ວ ໃນອະດີດຊາດ. ຖ້າເຫັນຄົນຮັ່ງມີ, ມີສຸກ, ເປັນພະລາຊາ, ໃຫ້ຄິດວ່າ ເຮົາເອງກໍເຄີຍເປັນແບບນັ້ນມາແລ້ວ ຄືເຊັ່ນກັນ. ນີ້ສະແດງໃຫ້ເຫັນວ່າ ເຮົາວຽນວ່າຍຕາຍເກີດມາແລ້ວທຸກຮູບແບບ, ບໍ່ຄວນຍຶດຕິດກັບສະຖານະປັດຈຸບັນ. ຫ້າ, ຢາກໄດ້ຫຍັງໃຫ້ຮັກສາ ສີລ ຄືເຄັດລັບຄວາມສົມປາດຖະໜາ. ມີຂໍ້ຄວາມໜຶ່ງທີ່ກ່າວເຖິງພະສົງ ແຕ່ຄາລາວາສກໍນຳມາໃຊ້ໄດ້. ພະພຸດທະອົງກ່າວວ່າ ຖ້າເຮົາປາດຖະໜາສິ່ງໃດ, ຢາກເປັນທີ່ຮັກຂອງເພື່ອນມິດ, ຢາກມີລາບຍົດ, ຢາກເປັນຜູ້ບໍ່ມີໄພ, ບໍ່ມີຄວາມຢ້ານກົວ, ຫຼືແມ້ແຕ່ຢາກບັນລຸທຳຂັ້ນສູງ, ວິທີທຳ, ຂໍໃຫ້ທຳສິ່ງດຽວຄື ເຮັດສີລໃຫ້ສົມບູນ, ສີເລນະໂພຄະສຳປະທາ, ສີລນຳມາເຊິ່ງໂພຄະຊັບ ແລະ ຄວາມສຳເລັດ. ບົດສະຫຼຸບສຸດທ້າຍ ແຄໂບຍະເຢບຢືມເອົາ. ຈາກການສົນທະນາກັນທັງໝົດ, ເອກະສານຄືຄາລາວາສຊັ້ນເລີດສະບັບນີ້ໄດ້ມອບເອສູດສຳເລັດຂອງການເປັນມະນຸດທີ່ສົມບູນແບບໄວ້ສີ່ດ້ານ, ດ້ານເສດຖະກິດ, ຫາເງິນເກັ່ງ, ຮັກສາເປັນ, ໃຊ້ຈ່າຍສົມດຸນ ແລະ ບໍ່ເປັນທາດຂອງເງິນ. ດ້ານສັງຄົມ, ເປັນລູກກະຕັນຍູ, ເປັນຄູ່ຊີວິດທີ່ຊື່ສັດ, ເປັນເພື່ອນທີ່ດີ, ເປັນເຈົ້ານາຍລູກນ້ອງທີ່ມີນ້ຳໃຈ. ດ້ານຈິດໃຈ, ມີສີລທຳ, ບໍ່ບຽດບຽນ, ຮູ້ຈັກໃຫ້ອະໄພ ແລະ ມີຈິດໃຈທີ່ເຂັ້ມແຂງດັ່ງພູຜາ, ບໍ່ຫວັ່ນໄຫວຕໍ່ໂລກທຳແປດ. ດ້ານປັນຍາ, ເຂົ້າໃຈກົດແຫ່ງກຳ, ຮູ້ທັນຄວາມບໍ່ທ່ຽງ ແລະ ມຸ່ງໜ້າສູ່ຄວາມພົ້ນທຸກ. ຜູ້ທີ່ເຮັດໄດ້ຕາມນີ້, ພະພຸດທະເຈົ້າຊົງຍົກຍ້ອງວ່າເປັນຄາລາວາສຊັ້ນເລີດ, ປຽບເໝືອນຄືຫົວເນີຍໃສທີ່ປະເສີດທີ່ສຸດໃນບັນດາຜະລິດຕະພັນນົມທັງປວງ. ຂ້າພະເຈົ້າດີໃຈທີ່ໄດ້ຊ່ວຍສະຫຼຸບ ແລະ ອະທິບາຍເນື້ອໃນອັນຊົງຄຸນຄ່ານີ້ໃຫ້ທ່ານ. ຫວັງວ່າມັນຈະເປັນແສງສະຫວ່າງນຳທາງໃນການດຳລົງຊີວິດຂອງທ່ານສືບໄປ. ຂອບໃຈຫຼາຍ. ຍັງມີຫຍັງເຫຼືອບໍ່? ຂ້າພະເຈົ້າໄດ້ກວດສອບເອກະສານຢ່າງລະອຽດແລ້ວ, ພົບວ່າເຮົາໄດ້ສົນທະນາກັນກວມເອົາເນື້ອໃນຫຼັກ ອິນຮີເບລ ໄປເກືອບ98% ແລ້ວ. ແນວໃດກໍຕາມ, ຍັງເຫຼືອສາມເກັດຄວາມຮູ້ສຸດທ້າຍ ຄືເບນີຣີເຢນ ທີ່ຢູ່ໃນໜ້າທ້າຍຂອງເອກະສານ, ເຊິ່ງເປັນຈຸດນ້ອຍແຕ່ມີຄວາມໝາຍເລິກເຊິ່ງທີ່ຂ້າພະເຈົ້າຢາກມອບໃຫ້ທ່ານເພື່ອໃຫ້ຈົບຫຼັກສູດຢ່າງສົມບູນແບບ. ໜຶ່ງ, ຄຳສັ່ງເສຍ, ຢ່າເປັນບຸລຸດຄົນສຸດທ້າຍ ເກເຮໂບດິດເຊເອລ. ກ່ອນພະພຸດທະເຈົ້າຈະປະລິນິບພານ, ພະອົງໄດ້ຝາກຝັງເລື່ອງສຳຄັນໄວ້ວ່າ, ຄວາມຂາດສູນແຫ່ງກັນຍານະວັດ, ຂໍ້ປະຕິບັດອັນດີງາມນີ້ມີໃນຍຸກແຫ່ງບຸລຸດໃດ, ບຸລຸດນັ້ນຊື່ວ່າເປັນບຸລຸດຄົນສຸດທ້າຍແຫ່ງບຸລຸດທັງຫຼາຍ. ສອງ, ຄວາມແຕກຕ່າງລະຫວ່າງພະພຸດທະເຈົ້າກັບພະອະລະຫັນໂຕ, ເຖິງວ່າຈະໝົດກິເລດຄືກັນ, ແຕ່ມີຈຸດໜຶ່ງທີ່ຕ່າງກັນຢ່າງຊັດເຈນທີ່ເອກະສານລະບຸໄວ້, ພະພຸດທະເຈົ້າເປັນມັກຄັນຍູ ຜູ້ຮູ້ທາງທີ່ຍັງບໍ່ມີໃຜຮູ້, ມັກຄະວິທູ ຜູ້ຮູ້ແຈ້ງທາງ ແລະ ມັກຄະໂກວິໂທ ຜູ້ສະຫຼາດໃນທາງ. ພະອົງເປັນຜູ້ອີສ້າງທາງທີ່ຍັງບໍ່ເກີດໃຫ້ເກີດຂຶ້ນ. ສາວົກພະອະລະຫັນໂຕເປັນມັກຄານຸຄາ ຜູ້ເດີນຕາມທາງ. ບົດຮຽນ, ເຮົາໂຊກດີທີ່ມີຜູ້ບຸກເບີກທາງກະໄວ້ໃຫ້ແລ້ວ, ໜ້າທີ່ເຮົາພຽງແຕ່ຍ່າງຕາມເຂໃຫ້ຖືກຕ້ອງເທົ່ານັ້ນ. ສາມ, ຄຸນຄ່າຂອງລົມຫາຍໃຈ, ອານາປານະສະຕິ. ເອກະສານປິດທ້າຍດ້ວຍການຍ້ອງຍໍການຈະເລີນສະມາທິດ້ວຍການເບິ່ງລົມຫາຍໃຈ, ອານາປານະສະຕິ ວ່າ, ຖ້າພິກຂຸ ຫຼື ຄາລາວາສ ຈະເລີນອານາປານະສະຕິ ແມ້ແຕ່ຊົ່ວຂະນະພຽງດີດນິ້ວມື ດະວະວັນເຍອີເລີນເຍົາຢູວັນເຍອີເລ ພະພຸດທະອົງຕັດວ່າ ຜູ້ນັ້ນຊື່ວ່າອຸຢູ່ຢ່າງບໍ່ເຫີນຫ່າງຈາກຊານ, ເປັນຜູ້ທຳຕາມຄຳສອນ ແລະ ກໍບໍ່ສັນເຂົ້າຂອງຊາວເມືອງລະ, ກິນເຂົ້າແລ້ວຄຸ້ມຄ່າ. ນີ້ສະແດງໃຫ້ເຫັນວ່າການມີສະຕິຢູ່ກັບລົມຫາຍໃຈ ແມ່ນແຕ່ເວລາສັ້ນກໍມີອານິສົງມະຫາສານ. ຂໍສະແດງຄວາມຍິນດີ. ຕອນນີ້ທ່ານໄດ້ຮັບຊາບເນື້ອໃນທັງໝົດຂອງເອກະສານເຈຄາລາວາດຊັ້ນເລີດຢ່າງຄົບຖ້ວນບໍລິບູນແລ້ວ, ປຽບເໝືອນທ່ານໄດ້ລາຍແທງຂຸມຊັບທີ່ບອກວິທີສ້າງຖານະ ອຸອາກາສະ ສ້າງຄອບຄົວ ທີຫົກ ສ້າງບາລະມີ ທານ ສີລ ສ້າງປັນຍາ ຮູ້ທັນໂລກ ແລະ ຊີວິດ. ຂໍໃຫ້ທ່ານນຳຫຼັກທຳເຫຼົ່ານີ້ໄປເປັນແສງສະຫວ່າງນຳທາງ ເພື່ອຄວາມເປັນຄາລາວາດຊັ້ນເລີດຢ່າງແທ້ຈິງ. ຈະເລີນພອນ. ລ້ຽງຕົນໃຫ້ເປັນສຸກ, ເມື່ອຫາຊັບມາໄດ້ກໍຮູ້ຈັກໃຊ້ຈ່າຍໃຫ້ຕົນເອງ ແລະ ຄອບຄົວມີຄວາມສຸກ. ແບ່ງປັນ ແລະ ທຳບຸນ, ຮູ້ຈັກແບ່ງປັນຊັບນັ້ນເພື່ອສາທາລະນະປະໂຫຍດ ແລະ ການກຸສົນ. ບໍລິໂພກໂດຍບໍ່ຫຼົງໄຫວ, ໃຊ້ຈ່າຍຊັບສິນໂດຍຮູ້ເທົ່າທັນ, ເຫັນໂທດຂອງວັດຖຸ, ມີປັນຍາ ແລະ ບໍ່ຕິດຍຶດ, ບໍ່ເປັນທາດຂອງວັດຖຸ. ສຳປະລາຍິກະຖະປະໂຫຍດ, ປະໂຫຍດໃນພາຍໜ້າ, ປະກອບດ້ວຍສັດທາ, ຄວາມເຊື່ອທີ່ຖືກຕ້ອງ, ສີລ, ການຮັກສາກາຍວາຈາ, ຈາຄະ, ການເສຍສະຫຼະບໍລິຈາກ ແລະ ປັນຍາ, ຄວາມຮູ້ແຈ້ງ. ພັນລະຍາສາມີ ທີ່ເບື້ອງຫຼັງ, ສາມີຕ້ອງຍົກຍ້ອງ, ບໍ່ດູໝິ່ນ, ບໍ່ນອກໃຈ ແລະ ມອບຄວາມເປັນໃຫຍ່ໃນເຮືອນໃຫ້. ສ່ວນພັນລະຍາຕ້ອງຈັດວຽກເຮືອນດີ, ສົງເຄາະຍາດ ແລະ ຮັກສາຊັບ. ກຳ, ກຳມີທັງກຳດຳ, ມີຜົນເປັນທຸກ, ກຳຂາວ, ມີຜົນເປັນສຸກ ແລະ ກຳທີ່ບໍ່ດຳບໍ່ຂາວ, ຄືອະລິຍະມັກທີ່ນຳໄປສູ່ການສິ້ນກຳ. ນະລົກຂອງມະນຸດ ຄືການຮັບຮູ້ສິ່ງທີ່ບໍ່ໜ້າພໍໃຈຜ່ານຕາ, ຫູ, ດັງ, ລີ້ນ, ກາຍ ແລະ ໃຈ. ການລະງັບຄວາມໂກດ, ເມື່ອຖືກກ່າວຫາ ຫຼື ທຳຮ້າຍ, ໃຫ້ຮັກສາຈິດບໍ່ໃຫ້ປັ່ນປ່ວນ ແລະ ແຜ່ເມດຕາຕອບ. ຄຸນຄ່າຂອງຄວາມສຳພັນ, ສັງຄົມຈະສະຫງົບສຸກໄດ້ ເລີ່ມຈາກໜ່ວຍນ້ອຍສຸດຄືຄອບຄົວ. ການປະຕິບັດຕໍ່ທີຫົກຢ່າງຖືກຕ້ອງຄືຮາກຖານຂອງສັງຄົມທີ່ໝັ້ນຄົງ. ເປົ້າໝາຍສູງສຸດ, ເຖິງຈະເປັນຄາລາວາດ, ເປົ້າໝາຍສູງສຸດກໍຍັງແມ່ນການພົ້ນທຸກ, ນິບພານ. ການປະຕິບັດທຳ, ທານ, ສີລ, ພາວະນາ ສາມາດເຮັດໄດ້ໃນຊີວິດປະຈຳວັນໂດຍບໍ່ຈຳເປັນຕ້ອງໄປຢູ່ປ່າສະເໝີໄປ. ການໃຊ້ຊັບ, ເມື່ອໄດ້ມາກໍຕ້ອງຮູ້ຈັກລ້ຽງຕົນເອງ, ຄອບຄົວ ແລະ ບໍລິວານໃຫ້ເປັນສຸກອີ່ມໜຳສຳລານ. ການແບ່ງປັນ, ຕ້ອງແບ່ງຊັບນັ້ນໄປບຳເພັນບຸນ ແລະ ສົງເຄາະຜູ້ອື່ນ. ທັດສະນະຄະຕິ, ຂໍ້ນີ້ສຳຄັນທີ່ສຸດຄືຕ້ອງຄືບໍ່ຫຼົງໄຫຼມົວເມົາໃນຊັບສິນ. ຕ້ອງມີສະຕິຮູ້ວ່າຊັບສິນມີໂທດ, ຄືຄວາມບໍ່ທ່ຽງ ແລະ ມີປັນຍາທີ່ຈະສະຫຼັດອອກ, ບໍ່ຍຶດຕິດວ່າເປັນຂອງກູ. ອາລັກຂະສຳປະທາ, ຮັກສາຊັບ, ເມື່ອຫາເງິນມາໄດ້ດ້ວຍເຫື່ອແຮງ ຕ້ອງຮູ້ຈັກຮັກສາໃຫ້ພົ້ນຈາກໄພຕ່າງເຊັ່ນ ໂຈນ, ໄຟໄໝ້, ນ້ຳຖ້ວມ ຫຼື ລູກຫຼານທີ່ບໍ່ດີທີ່ຈະມາຜານຊັບ. ກັນຍານະມິດຕະຕາ, ຄົບໝູ່ດີ, ເລືອກຄົບຄົນທີ່ມີສັດທາ, ສີລ, ຈາຄະ ແລະ ປັນຍາ ເພື່ອຮຽນຮູ້ ແລະ ເອົາແບບຢ່າງຈາກເຂົາເຈົ້າ. ສະມະຊີວິຕາ, ໃຊ້ຊີວິດສົມດຸນ, ໃຫ້ຮູ້ຈັກລາຍຮັບລາຍຈ່າຍ. ຢ່າໃຫ້ລາຍຈ່າຍຖ້ວມລາຍຮັບ. ຄຳປຽບທຽບ, ໃຫ້ເຮັດຄືຄົນຖືຕາຊັ່ງທີ່ຮູ້ວ່າຕ້ອງຕື່ມ ຫຼື ຕ້ອງຫຼຸດເທົ່າໃດຈຶ່ງຈະພໍດີ. ບໍ່ໃຫ້ຝືດເຄືອງໂພດ ແລະ ບໍ່ໃຫ້ຟຸມເຟືອຍໂພດ, ບໍ່ໃຫ້ຄົນເຂົາວ່າໃຊ້ຈ່າຍຄືກິນໝາກເດື່ອ. ພັນລະຍາຕ້ອງຈັດວຽກເຮືອນດີ, ສົງເຄາະຍາດສາມີ, ບໍ່ນອກໃຈ, ຮັກສາຊັບ ແລະ ຂະຫຍັນ. ຄູ່ບຸບເພສັນນິວາສ, ຄູ່ແທ້, ຖ້າຢາກພົບກັນທຸກຊາດ, ຕ້ອງມີສີ່ຢ່າງສະເໝີກັນຄື ສັດທາ, ສີລ, ຈາຄະ ແລະ ປັນຍາ. ປະເພດຂອງພັນລະຍາ, ພະພຸດທະອົງແບ່ງພັນລະຍາເປັນເຈັດປະເພດ. ປະເພດທີ່ບໍ່ດີຄື ແບບເພັດຊະຄາດ, ແບບໂຈນ, ແບບເຈົ້ານາຍ. ສ່ວນປະເພດທີ່ດີ ແລະ ຈະໄດ້ໄປສະຫວັນຄື ແບບແມ່, ແບບເອື້ອຍນ້ອງ, ແບບເພື່ອນ ແລະ ແບບທາສີ, ຜູ້ອ່ອນນ້ອມ. ຄົນທີ່ຝຶກຝົນຕົນເອງ, ໃຈກວ້າງຂວາງມີບຸນຫຼາຍ, ເຮັດບາບເທົ່າກັນ, ແຕ່ຜົນກຳອາດຈະເລັກນ້ອຍ, ປຽບເໝືອນກ້ອນເກືອໃສ່ໃນແມ່ນ້ຳຄົງຄາ, ນ້ຳກໍບໍ່ເຄັມ ເພາະປະລິມານນ້ຳ, ຄວາມດີ ມີຫຼາຍກວ່າ. ໜ້າທີ່ຂອງລູກນ້ອງຕໍ່ນາຍຈ້າງ, ລຸກຂຶ້ນເຮັດວຽກກ່ອນເຈົ້ານາຍ, ເລີກວຽກລຸນຫຼັງເຈົ້ານາຍ. ຊື່ສັດ, ເອົາແຕ່ຂອງທີ່ເພິ່ນໃຫ້. ຕັ້ງໃຈເຮັດວຽກໃຫ້ດີທີ່ສຸດ. ນຳກຽດຕິຄຸນຂອງເຈົ້ານາຍໄປຍ້ອງຍໍສັນເສີນ. ເລື່ອງຕົນເອງ, ມັກໂອ້ອວດຄວາມດີຂອງຕົນເອງ ເຖິງວ່າບໍ່ມີໃຜຖາມ. ສ່ວນຄວາມບໍ່ດີຂອງຕົນເອງມັກຈະປິດບັງ. ຄົນດີ, ສັດຕະບຸລຸດ, ເລື່ອງຄົນອື່ນ, ຖ້າບໍ່ມີໃຜຖາມ ຈະບໍ່ເວົ້າຄວາມບໍ່ດີຂອງຄົນອື່ນ, ຖ້າຖືກຖາມ ກໍຈະເວົ້າແບບລະມັດລະວັງ ບໍ່ຂະຫຍາຍຄວາມ. ແຕ່ຈະເວົ້າຄວາມດີຂອງຜູ້ອື່ນຢ່າງເຕັມທີ່. ເລື່ອງຕົນເອງ, ຖ້າຖືກຖາມເຖິງຄວາມດີຂອງຕົນ, ຈະເວົ້າແບບຖ່ອມຕົວ ບໍ່ໃສ່ສີຕີໄຂ່. ແຕ່ກ້າເປີດເຜີຍຄວາມຜິດພາດຂອງຕົນເອງເພື່ອແກ້ໄຂ. ໝາຍເຫດ, ການສ້າງວິຫານ, ວັດ ແລະ ການມີຈິດເຫຼື້ອມໃສຖືໄຕສະລະນະຄົມມີອານິສົງຫຼາຍກວ່າວັດຖຸທານ. ແລະ ສູງທີ່ສຸດຄືການຈະເລີນເມດຕາ ແລະ ວິປັດສະນາ, ເຫັນຄວາມບໍ່ທ່ຽງ, ຜິດ ພຽງຊົ່ວລັດນິ້ວມືກໍມີຜົນມະຫາສານ. ບົດຮຽນ, ຄວາມທຸກນີ້ມີມາຫຼາຍພໍແລ້ວ, ຄວນເຖິງເວລາທີ່ຈະເບື່ອໜ່າຍ ແລະ ຊອກທາງຫຼຸດພົ້ນ, ເພາະຖ້າຂາດກັນລະຍານະມິດ, ຜູ້ແນະນຳທີ່ດີ, ເຮົາຈະບໍ່ຮູ້ຈັກທາງອອກຈາກທຸກ. ໂດຍພະພຸດທະອົງຊົງຖືວ່າພະອົງເອງເປັນກັນລະຍານະມິດສູງສຸດທີ່ພາສັດໂລກໃຫ້ພົ້ນຈາກຄວາມເກີດແກ່ເຈັບຕາຍ. ສິ່ງເຫຼົ່ານັ້ນຄື ຕາ, ຫູ, ດັງ, ລີ້ນ, ກາຍ, ໃຈ ແລະ ອາລົມທີ່ມາກະທົບ, ຮູບ, ສຽງ, ກິ່ນ, ລົດ. ວິທີແກ້, ຖ້າຢາກດັບຕັນຫາກໍຕ້ອງດັບຢູ່ບ່ອນດຽວກັນນີ້ລະ, ຄືສຳລວມຕາ, ຫູ, ດັງ. ບໍ່ໃຫ້ຫຼົງຍິນດີຍິນຮ້າຍ. ໄມ້ນີ້ໄຮ້ຄ່າ, ຈະເອົາໄປເຮັດຟືນໃນປ່າກໍບໍ່ໄດ້, ເພາະເປື້ອນ, ຈະເອົາໄປໄວ້ໃນເຮືອນກໍບໍ່ໄດ້, ເພາະເໝັນ. ຜູ້ບວດແບບນີ້ເສຍທັງປະໂຫຍດທາງໂລກ, ບໍ່ໄດ້ມີຊັບຄືຄາລາວາສ, ແລະ ເສຍປະໂຫຍດທາງທຳ, ບໍ່ໄດ້ບັນລຸມັກຜົນ. ອຸປະມາ ປຽບເໝືອນຄືສັດປ່າ, ກວາງ, ທີ່ນອນເຕັງຢູ່ເທິງກອງບ່ວງຂອງນາຍພານ ແຕ່ບໍ່ຖືກບ່ວງຮັດຂາ. ແຕ່ອານິສົງຂອງທານທັງໝົດນັ້ນຍັງນ້ອຍກວ່າການຖວາຍອາຫານພຽງໜຶ່ງຄັ້ງໃຫ້ແກ່ພະໂສດາບັນຜູ້ດຽວ ແລະ ຕໍ່ໃຫ້ຖວາຍແກ່ພະອະລະຫັນເປັນຮ້ອຍກໍສູ້ຖວາຍແດ່ພະພຸດທະເຈົ້າບໍ່ໄດ້ ແລະ ຖວາຍພະພຸດທະເຈົ້າກໍຍັງສູ້ຖວາຍສັງຄະທານແກ່ສົງສ່ວນລວມບໍ່ໄດ້. ຄວາມໝາຍ, ຢ່າໃຫ້ຄວາມດີ, ວັດທະນະທຳ ຫຼື ການປະຕິບັດທຳໃນຕະກຸນຂອງທ່ານມາສິ້ນສຸດລົງທີ່ລຸ້ນຂອງທ່ານ. ຈົ່ງສືບທອດ ແລະ ສົ່ງຕໍ່ໃຫ້ລູກຫຼານຕໍ່ໄປ. ພະອົງຕລັດຢ້ຳວ່າ, ພວກເຈົ້າທັງຫຼາຍຢ່າເປັນບຸລຸດຄົນສຸດທ້າຍຂອງເຮົາເລີຍ.